ອເຄເນາະ ດຽວເຮົາເລີ່ມເລີຍເນາະ ດຽວເຮົາເລີ່ມເລີຍເນາະ. ກະຫຼັກໆມື້ນີ້ເນາະ ກະຈະເປັນສີ່ໂຕເນາະ ສີ່ໂຕກະຈະມີ Infinity ເນາະ ໂຕນີ້ເນາະ ແລ້ວກະຈະມີ Gold Sniper ເນາະ ແລ້ວກະຈະມີ Demand Supply Zone ເນາະ ແລ້ວກະຈະມີ SMC ເນາະ ທີ່ເຮົາຈະສອນເນາະ. ແຕ່ວ່າໃນອະນາຄົດອັນໃກ້ນີ້ເນາະ ທຸກຄົນກະຈະໄດ້ໃຊ້ ກະຈະມີໂຕ Order Block ເນາະ ແລ້ວກະໂຕ SNR ເນາະ ແລ້ວກະຈະມີ Easy Money Pro ເນາະ ຈະເປັນໂຕຫຼັກເນາະ ໂຕຫຼັກທີ່ໃຊ້ເທຣດກະຈະມີຢູ່ສາມໂຕເນາະ. ອີກໂຕໜຶ່ງນີ້ ດຽວເຮົາຈະພັດທະນາຕື່ມໜ້ອຍໜຶ່ງເນາະ ແລ້ວກະຈະເປີດໃຫ້ທຸກຄົນໃຊ້ງານເນາະ. ສ່ວນເສີມເນາະ ສ່ວນເສີມກະຈະເປັນໂຕທີ່ເອົາມາໃຊ້ຄູ່ກັບດ້ານເທິງເນາະ ບໍ່ວ່າຈະເປັນ Order Block SMC SNR ແລ້ວກະໂຊນເນາະ ກະຈະມີຢູ່ສີ່ໂຕເນາະ. ແລ້ວກະຈະມີອີກໂຕໜຶ່ງເນາະ ເຊິ່ງກຳລັງເບິ່ງຢູ່ ກະຈະເປັນໂຕເບິ່ງວອລຸ່ມເນາະ ຄ້າຍໆຄືສະໂຕເນາະ ມີແບບໂອເວີໂຊ ແລ້ວກະໂອເວີບອດເນາະ ຄ້າຍໆຄືແຮງຊື້ຫຼາຍເກີນໄປ ແຮງຂາຍຫຼາຍເກີນໄປເນາະ ກະຈະເປັນໂຕວັດເກນ ແຕ່ຈະເປັນການມັດອິນດິເຄເຕີປະມານ 10 ໂຕເນາະ ເພື່ອເບິ່ງວ່າສັນຍານບາຍ ສັນຍານເຊລນີ້ມັນອ່ອນຄ່າບ່ອນໃດເນາະ. ອັນນີ້ກະອັບເດດໃຫ້ທຸກຄົນຟັງເລີຍເນາະວ່າ ທິດທາງຂອງການພັດທະນາພວກນີ້ພັດທະນາມາຮອດໃສແດ່ເນາະ. ໂດຍທີ່ການພັດທະນາພວກນີ້ເນາະ ເຮົາຈະພັດທະນາຈາກຄວາມເຂົ້າໃຈເນາະ ຄວາມເຂົ້າໃຈ ແລະກະສະໄຕການເທຣດຂອງທີມອາຈານຂອງເຮົາເນາະ. ເຊັ່ນ ສົມມຸດເຮົາເປັນຄົນທີ່ເທຣດລັກສະນະແບບນີ້ເນາະ ເຮົາກະຕ້ອງໄປເບິ່ງວ່າ ເອີຍ ເຮົາຈະປັບອິນດິເຄເຕີໃຫ້ມັນເຂົ້າກັບສະໄຕການເທຣດຂອງເຮົາໄດ້ແບບໃດເນາະ ກະຈະພັດທະນາຈາກລະບົບທີ່ເຮົາໃຊ້ເທຣດປັດຈຸບັນເນາະ. ສະນັ້ນເວລາທີ່ເຮົາວິເຄາະມືແບບນີ້ປຶບເນາະ ເຮົາວິເຄາະ ຫຼືວ່າເຮົາເຫັນເນາະ ຫຼືວ່າເຮົາເບິ່ງແບບນີ້ ຍົກຕົວຢ່າງເນາະ ສົມມຸດວ່າກຣາຟຊຸດນີ້ເຮົາຈະເຂົ້າເຊລເຂົ້າບາຍຈັ່ງຊີ້ເນາະ ມັນກະຕ້ອງມີການຕີເນາະ ຕີໂຊນເນາະ ແລະທຸກຄັ້ງທີ່ມີການຕີໂຊນແບບນີ້ ກະອາດຈະມີແບບສັນຍານ ເອີ້ນວ່າສັນຍານຫຼອກເນາະ ສັນຍານຫຼອກມັນກະຈະມີຄ່ອນຂ້າງຫຼາຍເລີຍເນາະ ຄ່ອນຂ້າງຫຼາຍເລີຍ. ບາງຄັ້ງອາດຈະໂດນເນາະ ອາດຈະໂດນໃນຊຸດນີ້ເນາະ. ສະນັ້ນເວລາທີ່ເຮົາຕີ ເຮົາປະກອບເນາະ ເຮົາໃຊ້ປະກອບໃນການວິເຄາະນີ້ ອາດຈະໃຊ້ໂຕຂອງເຄື່ອງມືເນາະ Gold Sniper ເນາະ ເຂົ້າມາຊ່ວຍເນາະ ເຂົ້າມາຊ່ວຍເນາະ. ເຊັ່ນ ອັນນີ້ສັນຍານນີ້ຈະເກີດຢູ່ແທ່ງນີ້ເນາະ ປິດເນາະ ເຮົາກະຈະໄດ້ວັດເບິ່ງວ່າ ເອີຍ ຄອນດິຊັນໃນການໃຊ້ງານຄືແບບໃດເນາະ ຈຸດໃດທີ່ສຳຄັນເນາະ ເຮົາກະໃຊ້ມາເປັນໂຕຄອນເຟີມວ່າ ເອີ ສັນຍານນີ້ມັນບໍ່ໄດ້ເກີດຢູ່ເຄິ່ງກາງເດ້ ມັນເກີດຢູ່ດ້ານເທິງເນາະ. ອັນນີ້ກະຈະໃຊ້ວິເຄາະປະກອບເປັນຈຸດເຂົ້າເທຣດເນາະ ເປັນຈຸດເຂົ້າເທຣດ. ອັນນີ້ກະເປັນອີກແບບໜຶ່ງເນາະ ທີ່ເຮົາຈະໃຊ້ງານເນາະ. ໂອເຄ ດຽວເຮົາມາເລີ່ມກັນເລີຍເນາະ. ສຳລັບຜູ້ໃດມີຄຳຖາມເນາະ ສາມາດພິມເນາະ ຫຼືວ່າເປີດໄມມາລົມກັນໄດ້ເນາະ. ແຕ່ວ່າເປີດໄມຈະໄດ້ຍິນບໍ່? ບໍ່ໄດ້ຍິນບໍ່? ແມ່ນ ຕ້ອງໄດ້ໃສ່ຫູຟັງ. ດຽວຂໍໃສ່ຫູຟັງກ່ອນເນາະ. ມີລຳໂພງນ້ອຍຢູ່ເດ້ ດຽວມື້ໜ້າເອົາລຳໂພງນ້ອຍມາໃສ່. ສຳລັບຜູ້ໃດມີຄຳຖາມກະເຮົາສາມາດເປີດໄມເນາະ ຫຼືວ່າຈະພິມກະໄດ້ເນາະ ພິມກະໄດ້. ສຳລັບເຄື່ອງມືໂຕນີ້ເນາະ ຄືເຮົາເປີດໃຫ້ທຸກຄົນໃຊ້ງານເນາະ ທຸກຄົນທີ່ເອີ້ນວ່າສະໝັກເນາະ ຜ່ານເນາະ ໂບຣກເກີເນາະ MH Market ເນາະ ກະສາມາດທີ່ຈະໃຊ້ງານໄດ້ເນາະ. ຕອນນີ້ເຮົາບໍ່ໄດ້ໃສ່ຄອນດິຊັນເນາະ ບໍ່ໄດ້ໃສ່ຄອນດິຊັນເທື່ອເນາະ ກະມີແຕ່ທຸກຄົນເທຣດເນາະ ເພາະປົກກະຕິເຮົາກະເທຣດຢູ່ແລ້ວເນາະ. ແຕ່ຖ້າມາເທຣດນະ ມັນຢູ່ກັບ YouCan ບາດນີ້ກະຈະມີໂຕເຄື່ອງມືນີ້ຊັບພອດເນາະ. ອັນນີ້ກະແລ້ວແຕ່ເຮົາເນາະ ວ່າເຮົາຈະເທຣດໜ້ອຍເທຣດຫຼາຍ ພອດເທົ່າໃດນີ້ ເຮົາບໍ່ຢາກໄປຈຳກັດຈຸດນັ້ນເນາະ ແຕ່ວ່າຂໍໃຫ້ທຸກຄົນທີ່ເທຣດຢູ່ນີ້ເນາະ ຈະເທຣດໜ້ອຍເທຣດຫຼາຍ ອັນນີ້ກະແລ້ວແຕ່ເນາະ. ກະຖືວ່າເປັນການຊັບພອດເຊິ່ງກັນແລະກັນເນາະ. ດຽວເຮົາມາເລີ່ມກັນທີ່ໂຕແລກເນາະ ໂຕແລກນີ້ຄື Infinity Trade ເນາະ ໂຕແລກເນາະ. ເຊິ່ງ Infinity Trade ເນາະ ໂຕນີ້ນີ້ຈະເປັນໂຕທີ່ເຮັດໃຫ້ເຮົາເນາະ ຊອກຫາເທຣນເນາະ ຊອກຫາເທຣນເນາະ. ເຮົາສາມາດເຂົ້າໄປທີ່ຕັ້ງຄ່າໄດ້ເນາະ ຕັ້ງຄ່າໄດ້ ເນາະ ແລ້ວເຮົາກໍສາມາດທີ່ຈະປັບໄດ້ເນາະ ປັບໄດ້ວ່າເຮົາຕ້ອງການໃຫ້ມັນໂຊອັນໃດບໍ່ເນາະ ອັນໃດທີ່ເຮົາບໍ່ຢາກໃຫ້ມັນໂຊ ຫຼືເຮົາຢາກປ່ຽນສີເນາະ ປ່ຽນສີນີ້ ເອີຍ ສີນີ້ບໍ່ມັກເວີຍ ຫຼືວ່າສັນຍານຫຍັງຕ່າງໆ ເຮົາສາມາດມາປ່ຽນໄດ້ໂດຍປົກກະຕິເນາະ. ກໍເຂົ້າໄປທີ່ຕັ້ງຄ່າ ແລ້ວກໍປັບໄດ້ຕາມໃຈເລີຍເນາະ ສຳລັບສີ ຫຼື ອີ່ຫຍັງຕ່າງໆເນາະ. ສ່ວນໂລຈິກຂອງມັນນີ້ ມັນຈະໃຊ້ຄ່ອນຂ້າງງ່າຍເນາະ ໂຕນີ້ເນາະ ມັນຈະໃຊ້ຄ່ອນຂ້າງງ່າຍ ກໍຄືກາບນີ້ ຖ້າກາບນີ້ຢືນເໜືອແມ່ນ້ຳເນາະ ກໍໃຫ້ເບິ່ງເປັນສັນຍານບາຍເນາະ ກາບຕ່ຳກວ່າແມ່ນ້ຳ ກໍໃຫ້ເບິ່ງເປັນສັນຍານເຊວເນາະ. ເບິ່ງງ່າຍໆແບບຊີ້ເລີຍເນາະ ຢືນເໜືອແມ່ນ້ຳຄືເບິ່ງບາຍ ແລະ ທາມເຟຣມທີ່ເຮົາຈະໃຊ້ເນາະ ໂດຍປົກກະຕິເຄື່ອງມືໂຕນີ້ຈະອອກແບບເປັນສະວິງເທຣດເນາະ ກໍຄືເຮົາຈະໃຊ້ M30 ແລ້ວກໍ H1 ເນາະ ກໍຈະປະມານນີ້ເນາະ M30 ແລ້ວກໍ H1 ເນາະ. ສ່ວນ M15 ໃຊ້ໄດ້ບາງຄັ້ງຄາວເນາະ H1 ກໍໃຊ້ໄດ້ບາງຄັ້ງຄາວເນາະ ກໍ M30 ກໍອາດຈະໃຊ້ດີກ່ອນເນາະ ອາດຈະໃຊ້ດີກ່ອນໃນເລື່ອງຂອງການເທຣດເນາະ. ສະນັ້ນນີ້ ເວລາທີ່ກາບຢືນເໜືອແມ່ນ້ຳ ເຮົາກໍລໍຫາຈັງຫວະບາຍເນາະ ແລ້ວກໍກາບຕ່ຳກວ່າແມ່ນ້ຳ ຫາຈັງຫວະເຊວເນາະ ງ່າຍໆສ່ຳນີ້ເລີຍເນາະ. ເຄື່ອງມືໂຕນີ້ກໍບໍ່ໄດ້ມີຫຍັງເນາະ ແຕ່ສິ່ງໜຶ່ງເລີຍທີ່ເຮົາຕ້ອງເບິ່ງເນາະ ກໍຄືຕອນທີ່ມັນໄຊເວເນາະ. ສະນັ້ນເຄື່ອງມືໂຕນີ້ນີ້ ຖ້າເອົາມາໃຊ້ພຽວໆນີ້ ມັນຈະມີຈຸດອ່ອນສຳລັບຄົນທີ່ແບບບໍ່ມີຄວາມຮູ້ເລີຍເນາະ. ສະນັ້ນນີ້ ເຄື່ອງມືໂຕນີ້ອາດຈະປະກອບໃຊ້ໃນໂຄງສ້າງ ບາງທີເພື່ອຫາເທຣນແບບນີ້ ກໍຈະດີເນາະ. ຄືຖ້າຄົນທີ່ເທຣດເປັນນີ້ກໍງ່າຍເລີຍເນາະ ກາບຫຼຸດລົງມາ ອັນນີ້ກໍຈະຫຼຸດໂຄງສ້າງ ກາບຣີບາວຂຶ້ນໄປ ເກີດສັນຍານກໍຊັອດລົງມາເນາະ ກໍຊັອດລົງມາແບບນີ້ ຖ້າຍັງບໍ່ຫຼຸດໂຄງສ້າງເນາະ ສາມາດຊັອດ ໂດຍໃຫ້ເບິ່ງເນາະ ໂດຍໃຫ້ເບິ່ງສອງຢ່າງນີ້ເນາະ. ເວລາທີ່ກາບເນາະ ເວລາທີ່ກາບຂຶ້ນມາເນາະ ເຮົາຕ້ອງສັງເກດເບິ່ງວ່າແທ່ງທຽນນີ້ຢູ່ດ້ານລຸ່ມນີ້ຫຼາຍເລີຍ ມັນໂຜ່ຂຶ້ນມາໜ້ອຍດຽວຫັ້ນເນາະ. ແບບນີ້ນີ້ເຮົາຍັງສາມາດຫຼິ້ນໄດ້ຢູ່ເນາະ ເຊິ່ງແບບທີ່ບໍ່ຜ່ານ ຂຶ້ນມາແລ້ວຣີເທສບໍ່ຜ່ານນີ້ ແບບນີ້ກໍຈະງາມເນາະ ເຮົາສາມາດຫຼິ້ນໄດ້ ແບບນີ້ກໍສາມາດຫຼິ້ນໄດ້ ແບບນີ້ກໍຍັງຫຼິ້ນໄດ້ຢູ່ ເຖິງຂຶ້ນມາຮອດແຖວໆນີ້ກໍຍັງສາມາດຫຼິ້ນໄດ້ຢູ່ເນາະ ຍັງສາມາດຫຼິ້ນໄດ້ຢູ່. ໃນລັກສະນະຂອງການປ່ຽນຖ່າຍເນາະ ຈາກການທີ່ເຮົາເບິ່ງ ເອີຍ ໃຕ້ແມ່ນ້ຳ ບາດນີ້ເຮົາກໍຫຼິ້ນເຊວມາ 1 ບາດເນາະ ຊັອດກໍໄດ້ ເຊວກໍໄດ້ເນາະ ມັນອັນດຽວກັນເນາະ ແຕ່ວ່າຄຳສັບມັນມີຫຼາຍຮູບແບບຊື່ໆ ໜຶ່ງ ສອງ ສາມ ເນາະ ເຮົາສາມາດຫຼິ້ນໄດ້ເນາະ ແບບນີ້. ເຊິ່ງຈຸດທີ່ເຮົາບໍ່ສາມາດຫຼິ້ນໄດ້ກໍຄື ເວລາທີ່ມັນເບຣກຂຶ້ນມາແບບນີ້ ເຫັນເນາະ ອັນນີ້ເລີ່ມເບຣກລະເນາະ ເວລາລົງເນາະ ເວລາກາບທີ່ມັນລົງເນາະ ເວລາທີ່ມັນລົງແລ້ວບໍ່ຜ່ານແມ່ນ້ຳ ບາດນີ້ເຮົາກໍຈະເລີ່ມເບິ່ງສັນຍານບາຍລະເນາະ ເລີ່ມເບິ່ງສັນຍານບາຍລະ ເພາະໂດຍປົກກະຕິແລ້ວມັນຈະບໍ່ຄ່ອຍຜ່ານແມ່ນ້ຳ ມັນກໍຈະຂຶ້ນແລ້ວກໍຈະລົງແບບນີ້ ເຫັນເນາະ ຄືຕັ້ງແຕ່ເທິງເນາະ. ສະນັ້ນນີ້ ມັນຈະມີຊ່ວງເທຣນຊຸດນ້ອຍ ແລ້ວກໍຊຸດໃຫຍ່ເນາະ ຊ່ວງທີ່ມັນເກີດເທຣນຍາວໆ ກໍຈະເຫັນ ດຽວຈະມີຕົວຢ່າງໃຫ້ເບິ່ງເນາະ ແຕ່ນີ້ຈະສອນໃຫ້ເຂົ້າໃຈກ່ອນວ່າ ເວລາທີ່ເຮົາຫຼິ້ນເນາະ ຊັອດໆໆມານີ້ປຶບນີ້ ຈຸດໃດທີ່ເຮົາຄວນຢຸດເນາະ ກໍຄືຈຸດນີ້ເນາະ ລົງມາເນາະ ໜຶ່ງມາບໍ່ທຳລາຍໂຄງສ້າງເນາະ ສອງມາກາບນີ້ຂຶ້ນມາຢືນເໜືອແມ່ນ້ຳລະ ລົງມາບໍ່ຜ່ານເນາະ ແລ້ວເກີດ ຖ້າເຮົາຍັງບໍ່ໝັ້ນໃຈວ່າ ເອີຍ ຈຸດນີ້ມັນຍັງກຶ່ງໆກາງໆ ກະລໍກ່ອນເນາະ ໃຫ້ມັນຂຶ້ນມາກ່ອນ ມັນລົງມາ ເຮົາຈຶ່ງຫຼິ້ນຈຸດນີ້ເປັນຈຸດແລກກໍໄດ້ເນາະ ຈຸດນີ້ ແລ້ວລໍສັນຍານລົງມາເນາະ ແລ້ວເກີດສັນຍານເນາະ ຊຸດນີ້ບໍ່ເກີດສັນຍານ ແລ້ວມັນເລີຍລົງມາເນາະ ເວລາເລີຍລົງມາແລ້ວຂຶ້ນມາປຶບ ບໍ່ຜ່ານ ບໍ່ທະລຸເນາະ ແລ້ວເກີດສັນຍານ ອັນນີ້ເຮົາກໍຫຼິ້ນໜ້າເຊວ ອັນນີ້ກໍຫຼິ້ນໜ້າເຊວລົງມາເນາະ ກະລັກສະນະແບບນີ້ໃນການໃຊ້ເຄື່ອງມືໂຕນີ້ ດຽວເຮົາຈະສອນໄປເປັນໂຕເດີ້ເຄື່ອງມືເນາະ. ຖ້າມັນຢູ່ຕ່ຳກວ່າແມ່ນ້ຳ ເບິ່ງວ່າມັນຢູ່ຕ່ຳຫຼືຢູ່ເໜືອເທົ່ານັ້ນເນາະ. ຖ້າມັນຢູ່ຕ່ຳແບບນີ້ກໍຄືສັນຍານລອງເຮົາຈະບໍ່ຫຼິ້ນເນາະ ຈະຫຼິ້ນແຕ່ຊັອດເທົ່ານັ້ນເນາະ ສຳລັບເຄື່ອງມືໂຕນີ້ ເຫັນເນາະ. ເວລາທີ່ມັນຂຶ້ນມາຢືນເໜືອປຶບ ເຫັນເນາະ ຈັງຫວະນີ້ຄືຢືນເໜືອໄດ໋ ເພາະວ່າທະລຸຂຶ້ນມາໄກເລີຍ ແລ້ວກໍຫຍໍ້ລົງມາເນາະ ເກີດສັນຍານລອງຫັ້ນເນາະ ເຮົາກໍບາຍຂຶ້ນໄປເນາະ ຊຸດນີ້ ແລ້ວກໍຫຍໍ້ລົງມາກໍບາຍ ຫຍໍ້ລົງມາຊຸດນີ້ກໍຕ້ອງບາຍ ແຕ່ກໍແພ້ໄປເນາະ. ສະແດງວ່າຫຍັງ? ສະແດງວ່າເຮົາຈະໄດ້ຊະນະຊຸດນີ້ເນາະ ປະມານຢູ່ 15,000 ຈຸດ ໜຶ່ງຈັງຫວະ ເນາະ, ຈັງຫວະທີສອງກໍປະມານຢູ່ 18,000 ຈຸດເນາະ, ແລ້ວກໍແພ້ຊຸດດຽວເນາະ. ສະແດງວ່າ ເອີຍ ຊຸດນີ້ທີ່ເຮົາໄດ້ກຳໄລມານີ້ ມັນ RR ມັນຫຼາຍລະເນາະ, ແພ້ຊຸດນີ້ລະປຶບ ແລ້ວກາບກໍໄຫຼລົງມາ, ເກີດຊຸດນີ້ບໍ່ເຂົ້າລະ ເພາະວ່າມັນຢູ່ໃຕ້ແມ່ນ້ຳເນາະ. ເຮົາກໍລໍເບິ່ງວ່າ ເຮີ້ຍ ກາບຂຶ້ນໄປປຶບ ຜ່ານບໍ່? ຊຸດນີ້ ເຮີ້ຍ ບໍ່ຜ່ານເນາະ, ແຕ່ຍັງບໍ່ເກີດສັນຍານເນາະ ຊຸດນີ້. ແລ້ວເດ້ງມາອີກ ຊຸດທີສອງອີກ ບໍ່ຜ່ານອີກ, ແລ້ວເກີດສັນຍານ ເຮົາກໍເຂົ້າຊຸດນີ້ລົງມາແບບນີ້ເນາະ. ຊຸດນີ້ສະແລັບຂຶ້ນມາ, ອັນນີ້ເອີ້ນສະແລັບໜ້ອຍໜຶ່ງເນາະ, ສະແລັບຂຶ້ນມາເນາະ. ຖ້າຂຶ້ນມາ ແລ້ວລົງມາ ແລ້ວບໍ່ຜ່ານ, ອັນນີ້ເຮົາຈະໄດ້ຫຼິ້ນໜ້າບາຍ ລັກສະນະແບບນີ້ແມ່ນເນາະ. ແຕ່ຊຸດນີ້ສະແລັບຂຶ້ນມາປຶບ ແລ້ວກໍລົງ, ອັນນີ້ເຮົາກໍຕ້ອງໄດ້ຫຼິ້ນສັນຍານຊັອດຄືເກົ່າເນາະ. ເດ້ງຂຶ້ນມາ ຊຸດນີ້ກໍຫຼິ້ນຊັອດເນາະ, ແຕ່ກາບນີ້ລົງໄປໜ້ອຍໜຶ່ງເນາະ ແລ້ວກໍຂຶ້ນມາເນາະ. ມັນກໍຈະມີໄດ້ ແລ້ວກໍມີແພ້ເນາະ ຖ້າເຮົາໃຊ້ເຄື່ອງມືໂຕດຽວ. ເນາະ ເວລາທີ່ມັນເລີ່ມຕົ້ນເນາະ ເປັນຈຸດກຳເນີດເທຣນເນາະ ກໍຈະເລີ່ມເຫັນລະ ຊຸດນີ້ເນາະ ທີ່ຂຶ້ນມາປຶບ ລົງມານີ້ເລີ່ມບໍ່ຜ່ານເນາະ, ຕ່ຳແລ້ວເລີ່ມບໍ່ຜ່ານ ແລ້ວເກີດສັນຍານເນາະ, ຊຸດນີ້ກໍຈະເລີ່ມເຂົ້າລະເນາະ ແລ້ວກໍເລີ່ມໂຟໂລບາຍຂຶ້ນມາເລື້ອຍໆເນາະ. ຊຸດນີ້ກາບລົງມາກໍຫຼິ້ນຊັອດລົງມາກ່ອນເນາະ. ຖ້າໃຊ້ເຄື່ອງມືໂຕດຽວພຽວໆໃດ໋ ມັນຈະໃຊ້ງານແຕ່ສ່ຳນີ້ເນາະ, ເພາະເຄື່ອງມືໂຕນີ້ອອກແບບມາໃຫ້ຫຼິ້ນສະເພາະເທຣນເນາະ. ແລະ ແຕ່ຂໍ້ດີຂອງມັນຄືເວລາເກີດເທຣນນີ້ ເຮົາຈະເຮັດກຳໄລໄດ້ເປັນກອບເປັນກຳ ແລະ ກຳໄລໄດ້ແບບສະໝ່ຳສະເໝີ. ເຊັ່ນຊຸດນີ້ເນາະ ທີ່ມັນຂຶ້ນມາເນາະ ເລີ່ມຜ່ານເນາະ, ຊຸດນີ້ຍັງບໍ່ຊັດເຈນເນາະ, ຕ່ຳກວ່າແມ່ນ້ຳ ແລ້ວກໍສູງກວ່າແມ່ນ້ຳ ມັນຍັງບໍ່ຊັດເຈນ. ແຕ່ຊຸດນີ້ນີ້ທະລຸຂຶ້ນມາລະເນາະ, ເຮົາຈະເຫັນວ່າມີການເບກເດ້ເນາະ, ແຕ່ຖ້າບໍ່ເຫັນກໍບໍ່ເປັນຫຍັງ. ເກີດສັນຍານເຮົາເຂົ້າແລ້ວ ຊຸດທີໜຶ່ງເນາະ, ປິດກໍເຂົ້າ ຫຼືຈະໃຊ້ລັກສະນະຂອງການເຕີມໄມ້ ແລ້ວກໍກັນທຶນ ກັນທຶນແບບນີ້. ຊຸດນີ້ເນາະ ກໍເຂົ້າເນາະ, ກໍມີລັກສະນະຂອງການກັນທຶນແບບນີ້, ກໍຫຼິ້ນໄປຕາມຈັງຫວະຂອງມັນເລີຍຊຸດນີ້ແມ່ນເນາະ. ຊຸດນີ້ກໍເຂົ້າໄປເນາະ, ກໍຖ້າກັນທຶນກໍອາດຈະຖືກກັນທຶນແບບນີ້ເນາະ. ແລ້ວກາບລົງມາກໍລໍເບິ່ງວ່າ ເອີຍ ຊຸດນີ້ມັນຈະເກີດສັນຍານເຊລບໍ່ຊຸດນີ້ເນາະ, ເຊິ່ງກາບນີ້ຂຶ້ນມາກໍໄດ້ທະລຸຂຶ້ນມາເນາະ. ແຕ່ຖ້າເຮົາຈະຫຼິ້ນເຊລເນາະ ຕາມເຄື່ອງມືແບບບໍ່ມີຄວາມຮູ້ເລີຍ, ຈັງຫວະນີ້ກໍໜ້າສົນໃຈທີ່ຈະເຊລ ກໍແພ້ໄປ 1 ບາດເນາະ. ແພ້ໄປປຶບ ກາບບໍ່ລົງແບບນີ້ ແລ້ວຂຶ້ນຕໍ່, ເຮົາກໍລໍຫຼິ້ນຈັງຫວະທີ່ມັນຫຍໍ້ລົງມາ ແລ້ວເກີດສັນຍານບາຍເນາະ ແບບນີ້. ຈະຫຼິ້ນລັກສະນະຂອງການເຕີມໄມ້ກໍໄດ້ເນາະ, ລັກສະນະຂອງການເຕີມໄມ້ກໍໄດ້ເນາະ ຫຼືຈະຫຼິ້ນແບບຣັນເທຣນກໍໄດ້. ເຄື່ອງມືໂຕນີ້ອອກແບບມາສອງຢ່າງເນາະ, ໜຶ່ງກໍຄື trend following ເນາະ, ສອງກໍຄືຣັນເທຣນ. ຖ້າຣັນເທຣນ ເຮົາຕ້ອງຫາຈຸດກຳເນີດເນາະ, ຈຸດທີ່ກາບຫຍໍ້ລົງມາແລ້ວປ່ຽນເປັນສັນຍານບາຍ. ເຮົາຕ້ອງຊອກຫາເລີ່ມເຂົ້າຕັ້ງແຕ່ຈຸດນີ້. ອັນນີ້ຄືຈະເປັນຈຸດຕົ້ນເທຣນເນາະ, ບໍ່ແມ່ນວ່າຈະຣັນຢູ່ແຖວໆປາຍນີ້ເດ້. ກາບຂຶ້ນມາ ໂອ້ ບໍ່ໄກໆລະ ປະມານຈັກຈຸດ? ກາບຂຶ້ນມາປະມານ 24,000 ຈຸດ. ຈຸດນີ້ແຫຼະຈະເປັນຈຸດຣັນເທຣນ. ມັນຣັນໄດ້ຢູ່ ແຕ່ມັນກໍຈະໄປບໍ່ໄກເນາະ, ເຫັນບໍ່? ເຜີໆກໍຈະຖືກສະແລັບລົງມາກິນໜ້າທຶນກ່ອນເນາະ, ມັນກໍຈະຣັນບໍ່ໄປ. ແຕ່ຖ້າເຮົາຣັນຢູ່ລຸ່ມນີ້ ເຮົາຢາກຣັນກະ ມັນກໍຣັນໄດ້ເນາະ, ໂດຍສະເພາະທອງນີ້ເປັນບູລິດເທຣນຢູ່ລະຕອນນີ້ເນາະ, ຄ່ອນຂ້າງຂຶ້ນແຮງເນາະ. ສະນັ້ນນີ້ ຊຸດທີ່ມັນຂຶ້ນມາຊຸດແບບນີ້ ເຮົາຈະໄດ້ກຳໄລຫຼາຍສຳລັບເຄື່ອງມືໂຕນີ້ເນາະ, ຊຸດແບບນີ້ ຊຸດແບບນີ້ເນາະ. ແຕ່ສັນຍານຊັອດນີ້ ເຮົາກໍຈະໄດ້ຫຼິ້ນພຽງບາງຄັ້ງຄາວ ແລະ ບາງຄັ້ງມັນກໍຈະແພ້ໄປກ່ອນ, ເພາະໃນໜ້າງານເຮົາອາດຈະບໍ່ຮູ້ໄດ້ວ່າມັນຈະລົງມາແຄ່ສ່ຳນີ້. ໃນໜ້າງານເຮົາອາດຈະຄິດວ່າ ເອີຍ ມັນມີໂອກາດທີ່ຈະລົງໄປໄກເດ້, ເຮົາອາດຈະຄິດແບບນີ້ນະເນາະ, ເພາະໜ້າງານນີ້ເຮົາອາດຈະບໍ່ຮູ້ເລີຍເນາະ. ສະນັ້ນນີ້ກະ ສຳລັບເຄື່ອງມືໂຕນີ້ໃຊ້ແຕ່ແບບນີ້, ບໍ່ໄດ້ໃຊ້ໃນຊ່ວງທີ່ເກີດໄຊເວ. ໃຊ້ໄດ້ແຕ່ເທຣນຂາຂຶ້ນ ແລ້ວກະເທຣນຂາລົງ, ເຊິ່ງເຮົາຈະເບິ່ງວ່າມັນຢືນເໜືອບໍ່, ຢືນເໜືອລະບາຍ, ຕ່ຳກວ່າແມ່ນ້ຳ ແລ້ວກະຊັອດ, ລອງຊັອດ ຫຼືວ່າບາຍເຊລເນາະ, ອັນດຽວກັນ. ຜູ້ໃດງົງບໍ່? ງົງ ຫຼືວ່າມີຄຳຖາມບໍ່? ຖ້າງົງ ແລະ ມີຄຳຖາມ ລະພິມມາໄດ້ເນາະ. ສຳລັບຊ່ວງໄຊເວເນາະ, ຊ່ວງໄຊເວເຮົາຈະເຫັນວ່າກາບນີ້ມັນຢູ່ດ້ານລຸ່ມ ແລ້ວກະທະລຸແມ່ນ້ຳຂຶ້ນມາ ແມ່ນເນາະ. ຊຸດນີ້ເຮົາຍັງສາມາດບາຍຕາມໄດ້ ແມ່ນເນາະ ຊຸດນີ້. ແຕ່ວ່າມັນລົງມາແລ້ວຂຶ້ນໄປ ລົງມາແລ້ວຂຶ້ນໄປແບບນີ້ນີ້ ອັນນີ້ຄືກາບນີ້ໄຊເວລະເນາະ. ເພາະຖ້າກາບບໍ່ໄຊເວ ມັນຕ່ຳ ມັນຄືຕ່ຳ ຈະຕ່ຳກວ່າເລີຍເນາະ. ຖ້າຕ່ຳກໍຄືຈະຕ່ຳກວ່າເລີຍແບບນີ້ ເຫັນເນາະ. ອັນນີ້ຄືຕ່ຳຊັດເຈນນະເນາະ ບໍ່ມີສະແລັບຂຶ້ນມາ ສະແລັບເລັກນ້ອຍກໍບໍ່ມີ ຫຼືວ່າຂຶ້ນມາໜ້ອຍໜຶ່ງກໍບໍ່ມີເນາະ. ແຕ່ພວກນີ້ນີ້ລົງເນາະ ສັງເກດດີໆເນາະ ຢູ່ກາບຢູ່ທາງເທິງກັບທາງລຸ່ມນີ້ສ່ຳກັນເລີຍ. ຫຼັງຈາກນັ້ນມັນກໍຂຶ້ນໄປເນາະ ຂຶ້ນມາເທິງ ລົງມາລຸ່ມບໍ ຂຶ້ນມາເທິງ ລົງມາລຸ່ມບໍ. ຄັນເຫັນແບບນີ້ນີ້ ແລ້ວແມ່ນ້ຳຢູ່ເຄິ່ງກາງ ແລ້ວກາບນີ້ມີການຂຶ້ນລົງແບບນີ້ນະ ອັນນີ້ໃຫ້ເບິ່ງວ່າເປັນໄຊເວ. ແຕ່ຖ້າແມ່ນ້ຳຢູ່ດ້ານເທິງແບບນີ້ເນາະ ແລ້ວກາບຢູ່ດ້ານລຸ່ມແບບນີ້ ໃຫ້ເບິ່ງວ່າກາບຕ່ຳກວ່າແມ່ນ້ຳ ໃຫ້ຫຼິ້ນຊັອດທັນທີເນາະ ຫຼິ້ນລົງມາເລີຍຈົນມັນຢຸດເນາະ ຈົນມັນແພ້ເນາະ ກໍຄືຫຼິ້ນເລື້ອຍໆເລີຍ. ຖ້າບໍ່ມີຄວາມຮູ້ເດ້ ອັນນີ້ຄືວິທີການທີ່ແບບບໍ່ຕ້ອງຄິດຫຍັງເລີຍເນາະ ຫຼິ້ນຕາມເຄື່ອງມືດຽວເນາະ. ກໍຊະນະໜຶ່ງ ສອງ ສາມເນາະ ແພ້ບາດທີສີ່ ເຫັນບໍ່? ຊະນະສາມເນາະ ລົບໜຶ່ງ ກະຄິດວ່າບໍ່ໜ້າຈະມີບັນຫາກັບພອດເດ້ ໂດຍສະເພາະທີ່ແບບເຮົາຊະນະນີ້ມັນຄ່ອນຂ້າງຊະນະຫຼາຍເນາະ ຄ່ອນຂ້າງຊະນະຫຼາຍເນາະ. ຊຸດນີ້ລົງມາກະປະມານ 10,000 ຈຸດແລ້ວເດ້ເນາະ. ຖ້າບໍ່ປິດກະລັນຕໍ່ກະບໍ່ເປັນຫຍັງ ແຕ່ຖ້າຫຼິ້ນແບບເທຣນໂຟໂລເນາະ ມັນຕ້ອງຈົບໄຊເຄິນໜຶ່ງ ຫຼືວ່າຈົບສະວິງໜຶ່ງຕ້ອງປິດເນາະ. ຊຸດທີສອງມັນຣີບາວຂຶ້ນມາກໍເຂົ້າອີກເນາະ ກໍປະມານ 11,000 12,000. ຖ້າບໍ່ປິດກໍລັນໄປ ເນີ້ຍກໍບໍ່ຮູ້ກັນວ່າກາບມັນຈະໄປຮອດໃສ ບໍ່ມີໃຜຮູ້ເນາະ ຈົນກວ່າມັນຈະຜິດ ຫຼືວ່າທຳລາຍໂຄງສ້າງກໍຈຶ່ງປິດ ຖ້າເຮົາຢາກລັນເທຣນແບບໄກໆເນາະ. ແຕ່ຖ້າບໍ່ລັນນີ້ ລົງມາລະດັບນີ້ນີ້ກະ ອັນນີ້ໄດ້ປະມານຢູ່ 7,000 ຈຸດ ບໍ່ຮອດ 10,000 ຈຸດເນາະ. ເຮົາຕ້ອງເບິ່ງວ່າເຮົາຫຼິ້ນຊຸດທີໜຶ່ງລະ ຊຸດທີສອງລະ ຊຸດທີສາມ ຊຸດທີສີ່ໄປ ມັນຕ້ອງເກີດເທຣນແຮງເດ້ ມັນເຖິງຈະໄປໄດ້ເລື້ອຍໆ ເລື້ອຍໆ ເລື້ອຍໆ. ແຕ່ຖ້າບໍ່ເກີດເທຣນແຮງນີ້ກໍຕ້ອງໄດ້ລະວັງລະເນາະ. ກໍມີແຕ່ສ່ຳນີ້ເນາະທຸກຄົນເນາະ ສຳລັບເຄື່ອງມືໂຕນີ້. ດຽວຊິສອນເທື່ອລະເຄື່ອງມື ເຄື່ອງມື ເຄື່ອງມື ແລະ ແບບລະອຽດເດີ້ອັນນີ້ ແລ້ວກະຊິບອກວ່າຖ້າເອົາມາປະຍຸກ ຊິເອົາມາປະຍຸກແບບໃດ ໃຫ້ມັນໃຊ້ຄູ່ກັນ ໃຫ້ມັນເທຣດໄດ້ງ່າຍຂຶ້ນ ມີວິນເຣດທີ່ດີຂຶ້ນ. ບໍ່ງົງເນາະ ໂອເຄເນາະ. ຖ້າບໍ່ງົງ ດຽວເຮົາໄປຕໍ່ເນາະ. ສຳລັບເຄື່ອງມືກໍ ໂຕນີ້ກໍມີແຕ່ສ່ຳນີ້ແຫຼະເນາະທຸກຄົນເນາະ ບໍ່ຕ້ອງຄິດຫຍັງຫຼາຍເນາະ. ມັນຢືນເໜືອແມ່ນ້ຳກໍຄືບາຍ ໜຶ່ງ ສອງ ສາມ ສີ່ ແພ້ໄປເນາະ. ສ່ວນໃຫຍ່ມັນກໍຈະແບບນີ້ແຫຼະ ຫຼິ້ນໄປ ເກີດສັນຍານຊັອດບໍ່ເຂົ້າ ເພາະກາບຢືນເໜືອແມ່ນ້ຳຢູ່ເນາະ. ເຮົາເບິ່ງດ້ວຍຕາເປົ່າເຮົາກໍຮູ້ລະເນາະ. ແລະ ຊ່ວງນີ້ເບິ່ງກໍຮູ້ວ່າມັນໄຊເວເນາະ ເບິ່ງ ເພາະແມ່ນ້ຳນີ້ຢູ່ເຄິ່ງກາງຫັ້ນເນາະ ແລ້ວກາບມັນຂຶ້ນລົງ ຂຶ້ນລົງ ຂຶ້ນລົງແບບນີ້. ບໍ່ຕ້ອງເຮັດຫຍັງ ລຸ້ນແຕ່ວ່າມັນຫຼຸດລົງມາບໍ່. ຖ້າຫຼຸດລົງມາແລ້ວຂຶ້ນມາບໍ່ຜ່ານແມ່ນ້ຳເນາະ ເຮົາຈະເຫັນດອກແມ່ນ້ຳມັນຢູ່ດ້ານເທິງ ກໍຄືເລີ່ມຊັອດຢ່າງດຽວລະເນາະ. ຖ້າມັນທະລຸຂຶ້ນມາແລ້ວລົງມາແບບນີ້ເນາະ ເກີດສັນຍານເຮົາກໍບາຍຂຶ້ນໄປເລື້ອຍໆແບບນີ້. ເຮົາກໍຄິດແບບນີ້ແຫຼະ ບໍ່ຮູ້ດອກວ່າມັນຈະເປັນແບບໃດ ເຮົາກໍຕ້ອງຄິດວ່າ ເອີ ຍໍ້ບາຍ ຍໍ້ບາຍໄປເລື້ອຍໆເນາະ. ແຕ່ຖ້າຍໍ້ບາຍແລ້ວບໍ່ໄປແບບນີ້ເນາະ ຫຼຸດຊຸດນີ້ລົງມາກະແພ້ໄປ 1 ບາດເນາະ. ຫຼັງຈາກແພ້ຊຸດນີ້ປຶບນີ້ ຂຶ້ນມາກະ ເອົ້າ ຢືນເໜືອກໍບໍ່ແມ່ນ ຕ່ຳແມ່ນ້ຳກໍບໍ່ແມ່ນ ຊ່ວງນີ້ກໍຊ່ວງໄຊເວເນາະ ກໍບໍ່ເຮັດຫຍັງເນາະ ກໍບໍ່ເຮັດຫຍັງເນາະ ບໍ່ຕ້ອງເຮັດຫຍັງມັນເລີຍຊ່ວງນີ້. ຢາກຖາມໂຕເຄື່ອງມືໂຕເປັນແມ່ນ້ຳກັບລູກສອນບາຍເຊວນະ ເຮົາກົດໃຊ້ໂຕໃດນໍ? ອໍ ທຸກຄົນຈະມີຢູ່ແລ້ວເນາະ ຄືເຂົ້າມານີ້ໜ້າ TradingView ເນາະ ເຊິ່ງ TradingView ຕ້ອງເບິ່ງເນາະວ່າຊື່ທີ່ເຮົາສະໝັກມານີ້ມັນຕົງກັນບໍ່ເນາະ. ເວລາທີ່ເຂົ້າມາໜ້າໂປຣໄຟລ໌ເນາະ ຄລິກເນາະ ມັນຈະເຫັນດອກນີ້ ຊື່ຂອງເຮົາແມ່ນບໍ່. ຖ້າຊື່ຂອງເຮົາສົ່ງມາແມ່ນປຶບນີ້ ມັນຈະຢູ່ໃນໂຕອິນດິເຄເຕີເນາະ ເຂົ້າທີ່ອິນດິເຄເຕີ ແລ້ວກະມັນຈະມີກະແຈຂຶ້ນມາເນາະ ມັນຈະຂຽນວ່າ invite only ເນາະ ສະເພາະຜູ້ຮັບເຊີນເທົ່ານັ້ນເນາະ. ຖ້າຜູ້ໃດບໍ່ມີຄົນສົ່ງໂຕອິນດິເຄເຕີໃຫ້ເນາະ ໂຕເຄື່ອງມືໃຫ້ ຈະບໍ່ມີຊ່ອງນີ້ເນາະ. ແຕ່ຖ້າຜູ້ໃດທີ່ມີຄົນສົ່ງໃຫ້ເນາະ ກໍຈະມີຊ່ອງນີ້ຂຶ້ນມາ. ຫຼັງຈາກນັ້ນມັນກໍຈະເຫັນເນາະ ຫຼັງຈາກນັ້ນກໍຈະເຫັນເນາະ ມັນກໍຈະມີ Gold Sniper Infinity ເນາະ ແລ້ວກໍ SMC ແລ້ວກໍ Zone ຈະມີຢູ່ສີ່ໂຕ. ຖ້າຜູ້ໃດຍັງບໍ່ໄດ້ຄົບສີ່ໂຕ ກໍມີແຕ່ທັກມາອີກເນາະ. ແຕ່ຖ້າຜູ້ໃດລົງທະບຽນແລ້ວໃສ່ຊື່ບໍ່ຖືກເນາະ ໃສ່ຊື່ບໍ່ຖືກ ກະຕ້ອງລົງທະບຽນມາໃໝ່ເນາະ ອີກລອບໜຶ່ງເນາະ ແລ້ວກໍໄປໃສ່ຊື່ໃຫ້ຖືກເນາະ. ສຳລັບຜູ້ໃດທີ່ບໍ່ໄດ້ໃຊ້ພຣີມຽມເດີ ບໍ່ແນະນຳໃຫ້ພຣີມຽມດີກວ່າເນາະ ໃຊ້ໂຕພລັສກໍໄດ້ເນາະ ໂຕພລັສກໍໄດ້ເນາະ. ກໍໄປເບິ່ງວ່າມັນມີສ່ວນລົດບໍ່ເນາະ ຖ້າບໍ່ມີສ່ວນລົດກໍເດືອນໜຶ່ງ 14 ຫຼຽນເນາະ. ຖ້າຜູ້ໃດ ກໍລະນີຢາກໃຊ້ຫຼາຍໆໂຕແບບນີ້ເນາະ ເພາະຖ້າໃຊ້ຟຣີມັນຈະໃຊ້ໄດ້ແຄ່ສອງໂຕເທົ່ານັ້ນ. ສຳລັບທຸກຄົນເນາະທີ່ເປັນສະມາຊິກຂອງ YouCan ເນາະ ກໍຄືທຸກຄົນນີ້ໄດ້ໃຊ້ຟຣີຢູ່ແລ້ວເນາະ ກໍແຄ່ລົງທະບຽນມາ ແລ້ວກະມີການເທຣດເນາະກັບເຮົາເນາະ ມີການເທຣດກັບເຮົາໄປເລື້ອຍໆເນາະ. ແຕ່ຖ້າຜູ້ໃດແບບບໍ່ມາເທຣດກັບເຮົາບັດນີ້ເນາະ ມາເອົາເຄື່ອງມືຂອງເຮົາ ບັດນີ້ມາໃຫ້ເຮົາສອນຢູ່ໃນກຸ່ມ ໃຫ້ເຮົາຄຳແນະນຳປຶກສາເນາະ ແລ້ວໄປເທຣດໂບຣກອື່ນເນາະ ແບບນີ້ເຮົາກໍຈະມີການລະງັບເຄື່ອງມືໄວ້ເນາະ. ກະສະຫຼຸບກໍຄືທຸກຄົນບໍ່ໄດ້ເສຍຫຍັງເນາະ ກໍແຄ່ເທຣດໄປເລື້ອຍໆປົກກະຕິຂອງເຮົາເນາະ. ອັນນີ້ເປັນລະບົບແບບຊັບພອດທີ່ເຮົາຢາກສ້າງຂຶ້ນມາເນາະ ເພື່ອສະໜັບສະໜູນສະມາຊິກຂອງເຮົາໃຫ້ເຮັດກຳໄລໄດ້ໃນຕະຫຼາດເນາະ. ເພາະໂດຍປົກກະຕິເຮົາກໍພັດທະນາ ແລະກໍເທຣດຢູ່ແລ້ວໃນເຄື່ອງມືໂຕນີ້ ເຮົາແຄ່ເປີດມາໃຫ້ສະມາຊິກຂອງເຮົາໄດ້ໃຊ້. ໂອເຄເນາະ ສຳລັບເຄື່ອງມື Infinity ເນາະ ຜ່ານບໍ່ເນາະ? ຖ້າໂອເຄ ເຂົ້າໃຈ ຜ່ານເນາະ ພິມໃຫ້ແດ່ເນາະ ເພາະໃຊ້ເວລາມາດົນເຕີບອັນນີ້ນີ້ ຄິດວ່າຊົ່ວໂມງໜຶ່ງດຽວໜ້າຈະບໍ່ພໍເນາະ ດຽວເຮົາຈະສະປີດໜ້ອຍໜຶ່ງ. ໂອເຄເນາະ ດຽວເຮົາຈະໄປໂຕໃໝ່ເນາະ. ສຳລັບໂຕ Gold Sniper ເນາະ Gold Sniper ເຮົາສາມາດເຂົ້າໄປທີ່ Setting ໄດ້ຄືເກົ່າເນາະ. ດຽວຈະເວົ້າໄວໜ້ອຍໜຶ່ງເດີທຸກຄົນ ເພາະເວລາຈຳກັດເນາະ ຈຳກັດ. ເຂົ້າໄປທີ່ Gold Sniper ເຊິ່ງ Gold Sniper ມັນຈະມີເຮົາປັບຄ່າອີ່ຫຍັງຕ່າງໆຢູ່ແລ້ວເນາະ ແຕ່ວ່າພວກນີ້ບໍ່ໃຫ້ໄປຕິກມັນອອກເດີ ພວກນີ້ເນາະ. ຖ້າໄປຕິກມັນອອກນີ້ ສັນຍານມັນຈະຫາຍເນາະ ເຫັນບໍ່? ສັນຍານມັນຈະຫາຍເນາະ ມັນຈະບໍ່ມີຫຍັງເລີຍເນາະ. ກໍໃຫ້ເຮົາໃສ່ປົກກະຕິ ເພາະວ່າເຮົາກອງຄ່າມັນຢູ່ແລ້ວເນາະ. ເຊິ່ງໂຊນເນາະ ແຕ່ກີ້ເຮົາຈະເອົາໂຊນນີ້ມາລວມກັບໂຕນີ້ ແຕ່ວ່າໂຄດມັນຍາວໂພດ ແລ້ວມັນເຮັດໃຫ້ເຄື່ອງມືເນາະ ມັນໃຊ້ບໍ່ໄດ້ດີ ມັນ error ເນາະ ເຮົາກໍເລີຍຕັດອອກ. ແຕ່ມັນຈະມີ Trend Mode ເນາະທຸກຄົນເນາະ Trend ນີ້ເຮົາສາມາດໃສ່ກໍໄດ້ເນາະ. ຄັນເຮົາໃສ່ໂໝດ Trend ເນາະ ສັນຍານມັນກໍຈະມີແຕ່ຝັ່ງດຽວແບບນີ້ເນາະ ແຕ່ສັນຍານນີ້ມັນກໍຈະຢາກຊ້າໜ້ອຍໜຶ່ງເນາະ ເຮົາອາດຈະບໍ່ໄດ້ຕົ້ນເທຣດເນາະ ແຖວໆນີ້ເຮົາອາດຈະບໍ່ໄດ້ເນາະ ແຕ່ເຮົາຈະໄດ້ໂຕນີ້ ແລ້ວກໍຈະມີ Sell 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 ລົງມາເນາະ ສຸດສັນຍານ Sell ແລ້ວກໍຈະປ່ຽນເນາະ. ເວລາ Buy ກໍຈະມີແຕ່ສັນຍານ Buy ເນາະ ເຄື່ອງມືໂຕນີ້ເນາະ. ສຳລັບຜູ້ໃດທີ່ອັນນັ້ນ ຢາກເປັນຄົນທີ່ສາຍທີ່ເທຣດຕາມເທຣນຢູ່ແລ້ວ ເຮົາສາມາດປັບໃສ່ໄດ້ເນາະ ແຕ່ຖ້າບໍ່ປັບໃສ່ ມັນກໍຈະມີສັນຍານທັງສອງຝັ່ງເນາະ. ໂດຍທີ່ການໃຊ້ນີ້ຈະມີແບບນີ້ເນາະ ໜຶ່ງກໍຄືເນາະ ເຮົາຈະເຂົ້າ Sell ເນາະ ຢູ່ດ້ານເທິງ ເທິງກໍຄືໃຫ້ມັນເລີຍເສັ້ນນີ້ໄປເນາະ ຫາເສັ້ນທີສອງ ຫຼືວ່າອອກມານອກນີ້ກໍໄດ້. ອັນນີ້ຄືເປັນໂຊນເນາະ ເປັນໂຊນ ຫຼືວ່າເປັນ area ໃຫ້ການ Sell ເນາະ. ເຊິ່ງເຮົາຈະ Buy ເນາະ ກໍຄືໃຫ້ມັນເລີຍເສັ້ນທີໜຶ່ງ ລົງມາເສັ້ນທີສອງ ລົງມານີ້ກໍໄດ້ເນາະ. ເງື່ອນໄຂກໍຄືໃຫ້ເລີຍເສັ້ນແລກ ເລີຍເສັ້ນແລກເນາະ. ເວລາເລີຍເສັ້ນແລກປຶບ ເກີດສັນຍານ ເຮົາເຂົ້າໄດ້ທັນທີເນາະ. SL ຂອງເຮົາວາງເສັ້ນນອກ TP ຂອງເຮົາວາງເສັ້ນທີສອງ ກາບຂຶ້ນມາປຶບ ເກັບ TP ແບບນີ້ເນາະ. ເກີດສັນຍານປຶບ ເຮົາເຂົ້າຢູ່ນີ້ SL ຂອງເຮົາຢູ່ດ້ານເທິງ TP ຢູ່ດ້ານລຸ່ມ ເສັ້ນນີ້ເລີຍເນາະ. ເຊິ່ງເສັ້ນນີ້ມັນຈະມີການເຄື່ອນໄຫວຢູ່ເນາະ ຕອນທີ່ມັນຈ້ຳເມັດເນາະ. ຫຼັກການໃຊ້ງານມັນຈະມີແຕ່ສ່ຳນີ້. ເວລາເກີດທີ່ເຄິ່ງກາງ ເຮົາຈະບໍ່ເຂົ້າ, ເກີດຢູ່ນີ້ເຮົາກໍຍັງບໍ່ເຂົ້າ, ເກີດຢູ່ນີ້ກໍບໍ່ເຂົ້າ, ເກີດຢູ່ນີ້ກໍບໍ່ເຂົ້າ, ຫ້າມເຂົ້າແຖວໆນີ້ເນາະ. ເຮົາກໍຈະເຂົ້າກໍຕໍ່ເມື່ອວ່າມັນເລີຍເສັ້ນແລກແລ້ວມັນເກີດສັນຍານ ເຂົ້າຢູ່ຊຸດນີ້ເນາະ. SL ກໍວາງຢູ່ດ້ານເທິງ ເໜືອເສັ້ນເນາະ ເໜືອເສັ້ນຕົວນີ້ເລີຍເນາະ. ມັນເໜືອເທົ່າໃດກໍເພື່ອສະເປດເລັກນ້ອຍເນາະ ບໍ່ຕ້ອງແບບປະຢັດ ຫຼືວ່າຂີ້ຖີ່ SL ເນາະ. ສ່ວນ TP ຂອງເຮົາເດ TP ຂອງເຮົາກໍເບິ່ງເສັ້ນທີສອງກໍແຖວໆນີ້ເນາະ ຫຼືວ່າມັນລົງມາຮອດນີ້ ເຮົາເບິ່ງວ່າ ສັດສ່ວນ ຫຼືວ່າ R ຂອງເຮົານີ້ ມັນລົງມານີ້ນີ້ ໜ້າຈະໄດ້ປະມານ 1 ຕໍ່ 4 ເອົາໄດ້ນີ້ ເຮົາປິດກໍໄດ້ເນາະ. ຖ້າບໍ່ປິດ ເຮົາກໍຣັນຈົນມັນ TP ເນາະ ກໍແບບນີ້ເນາະ. ສະນັ້ນນີ້ ຫຼັກການໃຊ້ກໍສ່ຳນີ້ເນາະ ພື້ນຖານຂອງມັນເນາະ ກໍຄືຖ້າຈະ Buy ເນາະ ໃຫ້ມັນເລີຍເສັ້ນແລກເນາະ ແລ້ວ SL ກໍຢູ່ເສັ້ນທີສອງ ກໍລະນີທີ່ມັນສະແລັບລົງມາແບບນີ້ ເຮົາເຂົ້າເນາະ ເຮົາເຂົ້ານີ້ເນາະ ເວລາທີ່ເຮົາເຂົ້ານີ້ ເຮົາຈະໄດ້ເຂົ້າຢູ່ນີ້ ໂຕແທ່ງຂຽວໆນີ້ປິດ SL ຂອງເຮົາກໍວາງຢູ່ກ້ອງໄສ້ທຽນກໍພໍເນາະ SL ວາງຢູ່ກ້ອງໄສ້ທຽນກໍພໍ ບໍ່ຕ້ອງວາງໄກເນາະ ວາງຢູ່ກ້ອງໄສ້ທຽນ ແລ້ວກໍປ່ອຍເນາະ ຖ້າມັນ SL ປຶບ ມັນລົງມາອີກ ແລ້ວເກີດສັນຍານ ເຮົາກໍຈຶ່ງເຂົ້າອີກເນາະ. ສະນັ້ນນີ້ ເຄື່ອງມືໂຕນີ້ນີ້ ເບື້ອງຕົ້ນໃຊ້ງານນີ້ ມັນກໍຈະ buy ຢູ່ລຸ່ມ SL ກໍຢູ່ນີ້ TP ຢູ່ເທິງເນາະ ຖ້າ buy ຢູ່ດ້ານເທິງ SL ຢູ່ເໜືອເສັ້ນນີ້ TP ກໍຢູ່ເສັ້ນທີສອງດ້ານລຸ່ມເນາະ. ແຕ່ຖ້າຜູ້ໃດຈະປັບໃຊ້ ຫຼືຄິດວ່າ ຊ່ຳນີ້ມັນເໝາະສົມເນາະ ແລ້ວກະເຮົາກໍເອົາຕາມນັ້ນກໍໄດ້ເນາະ ບໍ່ມີບັນຫາເນາະ. ອັນນີ້ແບບໃຊ້ແບບສະແຕນດາດ ຫຼືແບບພື້ນຖານເນາະ ແຕ່ທຸກຄົນສາມາດປັບໃຊ້ໃນແບບທີ່ຕົວເອງຖະໜັດໄດ້ເນາະ ຫຼັກການເນາະ. ສອງມາເນາະ ໃນເຄື່ອງມືໂຕນີ້ນີ້ ເວລາທີ່ເກີດເທຣນເນາະ ມັກຈະແພ້ ເພາະເຄື່ອງມືໂຕນີ້ມັນຈະຕ່າງຈາກ Infinity Infinity Trade ເນາະ ຈະໃຊ້ເທຣດຊ່ວງເທຣນເທົ່ານັ້ນເນາະ ເວລາເກີດເທຣນນີ້ໃຊ້ໂຕນັ້ນ ແຕ່ Gold Sniper ຈະເທຣດຊ່ວງໄຊເວເນາະ. ຊ່ວງເທຣນນີ້ ຖ້າເຮົາສວນຈະແພ້ ແຕ່ເຮົາເທຣດຕາມເທຣນຍັງໄດ້ຢູ່ເນາະ ຍັງໄດ້ຢູ່. ແຕ່ວ່າເວລາໄຊເວນີ້ປຶບ ອັນນີ້ເຮົາຈະເຮັດກຳໄລໄດ້ເລີຍເນາະ ທັງ buy ທັງ sell ຫັ້ນເນາະ. ເກີດສັນຍານຝັ່ງໃດກໍຄືເຂົ້າໄດ້ໝົດເລີຍເນາະ. ຊ່ວງທີ່ມັນໄຊເວ ເຮົາຈະຫຼິ້ນໄດ້ທັງສອງຝັ່ງເນາະ ລັກສະນະແບບນີ້. ຊ່ວງໄຊເວແບບນີ້ ເຮົາຈະຫຼິ້ນໄດ້ທັງສອງຝັ່ງເນາະ. ໄຊເວໃນທີ່ນີ້ມັນຈະມີຢູ່ສາມແບບເນາະ ອັນນີ້ສຳລັບຄົນບໍ່ຮູ້ເດີ ຜູ້ໃດຮູ້ກະຖືວ່າຣີແຄັບຄືນເນາະ. ຈະເປັນໄຊເວອັບກໍໄດ້ເນາະ ໄຊເວອັບກໍໄດ້ເນາະ. ໄຊເວອັບກໍສັງເກດເບິ່ງວ່າ ໄຮມັນລົງມາຣີເທສກັນ ຫຼືວ່າມັນຂຶ້ນໄປແລ້ວກໍທຸບລົງ ຂຶ້ນໄປແລ້ວກໍທຸບລົງ. ໄຊເວດາວ ຫຼືໄຊເວປົກກະຕິເນາະ ຈະເປັນສາມຫຼ່ຽມ ສີ່ຫຼ່ຽມ ຫຼືຈະເປັນໄຊເວແບບມະຍຸມະຍະ ໄດ້ໝົດເລີຍ. ສາມຊ່ວງນີ້ເທົ່ານັ້ນສຳລັບເຄື່ອງມືນີ້ເນາະ. ຊ່ວງໃດທີ່ເກີດເທຣນເນາະ ກໍຄືຂຶ້ນໄປແບບນີ້ ຫຍໍ້ລົງໜ້ອຍເນາະ ແລ້ວກໍເປັນແບບນີ້. ຊ່ວງນີ້ນີ້ ຄັນສວນນີ້ຈະແພ້ລົວໆເນາະ. ອັນນີ້ຄືຂໍ້ຕ້ອງຫ້າມຂອງການໃຊ້ເຄື່ອງມືນີ້ເລີຍເນາະ ເວລາທີ່ເກີດແບບນີ້ ເວລາທີ່ເກີດແບບນີ້ເນາະ. ສັງເກດເບິ່ງ ເວລາມັນສ້າງໄຮໄວ້ ແລ້ວກາບມັນລົງມາ ມັກຈະບໍ່ໂອເວີແລັບ. ຊຸດນີ້ເວລາເກີດເທຣນແບບນີ້ ມັນຈະໄປໄກເນາະ ແລ້ວມັນຈະຫຍໍ້ໜ້ອຍເນາະ. ຖ້າມັນບໍ່ລົງມາຣີເທສໄຮ ຫຼືວ່າບໍ່ລົງມາໂອເວີແລັບ ຄຳສັບມັນຈະຫຼາຍໜ້ອຍໜຶ່ງເດ້ ຄົນໃໝ່ກໍຕ້ອງອົດທົນໜ້ອຍໜຶ່ງເດີ. ຄຳສັບ Forex ມັນຫຼາຍ ອັນນີ້ພະຍາຍາມເວົ້າ ບໍ່ໄດ້ເວົ້າຄຳສັບຫຼາຍເດ້ເນາະ ເວົ້າແບບງ່າຍໆເນາະ. ຊ່ວງນີ້ຜູ້ໃດສວນນີ້ຈະແພ້ ແຕ່ບາຍຍັງຊະນະຢູ່ ຍັງຫຼິ້ນໄດ້ຢູ່ເນາະ. ຊ່ວງໃດ ໂອ້ ຂຶ້ນມາບໍ່ໂອເວີແລັບນີ້ລະ ຖ້າລົງໄປນີ້ຕ້ອງລະວັງລະ ມັນອາດຈະໄປໄກເລີຍເນາະ ຊຸດນີ້ເນາະ. ຂໍ້ຕ້ອງຫ້າມມີແຄ່ສອງແບບເທົ່ານັ້ນ ຖ້າຫຼິ້ນສອງແບບນີ້ ສວນເທຣນຈະແພ້ເນາະ. ແຕ່ຖ້າເກີດແບບນີ້ຫຼິ້ນເລີຍ ທັງບາຍທັງເຊລເນາະ ໂອກາດຊະນະສູງເນາະ ວິນເຣດກໍສູງເນາະ. ສະນັ້ນນີ້ ສອງເຄື່ອງມືໂຕນີ້ຈະເປັນເຄື່ອງມືແບບເມນຫຼັກເລີຍ ທີ່ເຮົາຈະໃຊ້ງານໃນການເທຣດເນາະ. ສ່ວນໂຕອື່ນຈະເປັນສ່ວນເສີມທີ່ຈະອອກມານັບຈາກມື້ນີ້ເປັນຕົ້ນໄປເນາະ ຫຼືວ່າເຄື່ອງມືທີ່ມີຢູ່ແລ້ວເນາະ ກໍຈະເປັນແຄ່ສ່ວນເສີມເນາະ. ສະນັ້ນໃນຕະຫຼາດຂອງການເທຣດເນາະ ກໍຈະມີແຄ່ສອງແບບ ຊ່ວງທີ່ເກີດເທຣນ ແລ້ວກໍຊ່ວງທີ່ພັກໂຕໄຊເວເນາະ. ສະນັ້ນເຮົາກໍຕ້ອງເລືອກໃຊ້ເຄື່ອງມືເນາະ ໃຫ້ມັນເໝາະກັບຕະຫຼາດເນາະ. ຕໍ່ມາເນາະ ຕໍ່ມານີ້ ຖ້າເຮົາຈະເທຣດແຕ່ Gold Sniper ຢ່າງດຽວເນາະ ມັນຈະມີໂມເມັນຕັມບອກເນາະ ຢູ່ດ້ານລຸ່ມນີ້ເນາະ. ໂມເມັນຕັມໃນທີ່ນີ້ເນາະ ດຽວເຮົາຈະເພີ່ມເດໜຶ່ງເຂົ້າມາເນາະ ເຊິ່ງມັນຈະເປັນທາມເຟຣມເດີ ອັນນີ້ມັນຈະບົ່ງບອກວ່າເທຣນແຕ່ລະທາມເຟຣມເປັນແບບໃດເນາະ. ອັນນີ້ບໍ່ງົງເນາະ. M15 ກໍຄືຖ້າເຮົາເຂົ້າມາໃນກາບຂອງ M15 ເທຣນຂອງ M15 ຈະເປັນແບບນີ້ເນາະ ກໍຄືເປັນຂຽວ ກໍຄືຍັງເປັນຂາຂຶ້ນຢູ່ສຳລັບຂອງ M15 ເນາະ. ແຕ່ຖ້າ M30 ເດ ກໍຄືເທຣນນີ້ເປັນຂາລົງ H1 ເປັນຂາລົງ H4 ເປັນຂາລົງ. ດຽວເຮົາຈະເພີ່ມມາອີກໜຶ່ງໂຕເນາະ ສຳລັບຄົນທີ່ຫຼິ້ນແບບຣັນເທຣນເນາະ ກໍອາດຈະເບິ່ງ H1 H4 ແລ້ວກໍເດ ເບິ່ງສາມທາມເຟຣມປະກອບກັນເນາະ ແລ້ວເອົາມາລົບຄ່າ. ສົມມຸດວ່າສາມໂຕເປັນແດງເນາະ ໃຫ້ເບິ່ງເລີຍວ່າກາບເປັນເທຣນຂາລົງ. ຖ້າສາມໂຕເນາະ ຂຽວໃຫ້ເບິ່ງວ່າເປັນເທຣນຂາຂຶ້ນເນາະ ສຳລັບສາຍຣັນເທຣນເນາະ. ແຕ່ສຳລັບສາຍເດເທຣດ ຫຼືວ່າຖືອໍເດີມື້ສອງມື້ເນາະ ໃຫ້ເບິ່ງ M15 M30 ແລ້ວກະ H1 ສາມທາມເຟຣມເທົ່ານັ້ນ. ຖ້າມັນແດງເບິດສາມເນາະ ກໍໃຫ້ເບິ່ງເປັນເທຣນຂາລົງ, ຖ້າມັນຂຽວເບິດສາມ ໃຫ້ເບິ່ງເປັນເທຣນຂາຂຶ້ນ ແລະ ຖ້າມັນແດງສອງແລ້ວຂຽວໜຶ່ງ ສະແດງວ່າແດງກໍຍັງຫຼາຍຢູ່ ກໍໃຫ້ເບິ່ງເປັນຂາລົງ. ແຕ່ຖ້າຂຽວສອງເນາະ ແລ້ວແດງໜຶ່ງ ກໍໃຫ້ເບິ່ງວ່າ ເອີຍ ຍັງເປັນຂາຂຶ້ນຢູ່ ຈົນກວ່າມັນຈະປ່ຽນເນາະ. ອັນນີ້ອາດຈະເປັນໂຕໜຶ່ງທີ່ໃຊ້ເບິ່ງເນາະ ແນວໂນ້ມໄດ້ເນາະ. ຄືປັດຈຸບັນນີ້ເນາະ ເຮົາຈະເຫັນວ່າລາຄາມີການພັກໂຕລົງມາເນາະ. ແລະ ຖ້າຜູ້ໃດຈື່ທີ່ສອນໄປເມື່ອກີ້ເນາະ ແຕ່ຖ້າບໍ່ຮູ້ກໍບໍ່ເປັນຫຍັງ ເທຣດຕາມນີ້ເລີຍ ເບິ່ງແຄ່ໂມເມັນຕັມນີ້ ແລ້ວກະເບິ່ງສັນຍານ ແລ້ວກະເຂົ້າໄດ້ເລີຍເນາະ. ເຮົາຈະເຫັນວ່າມັນເປັນແດງແບບນີ້ເນາະ ໃຫ້ເຮົາເນັ້ນເນາະ ສັນຍານຝັ່ງຊັອດເນາະ. ເກີດແຖວນີ້ໄດ້ເຂົ້າບໍ່? ໄດ້ເຂົ້າບໍ່? ບໍ່ໄດ້ເຂົ້າເນາະ ແຖວນີ້ບໍ່ໄດ້ເຂົ້າເລີຍ. ເຮົາຈະໄດ້ເຂົ້າສັນຍານໂຕນີ້ເນາະ. ເກີດແຖວນີ້ກໍບໍ່ໄດ້ເຂົ້າ ເຮົາຈະໄດ້ເຂົ້າໂຕທີ່ແຖວນີ້ເນາະ. ແຕ່ວ່າໜ້າງານໃຫ້ທຸກຄົນເບິ່ງດີໆ ເພາະວ່າໂຕທີ່ຈ້ຳເມັດແຖວໆໜ້ານີ້ ມັນຈະສາມາດເໜັງຂຶ້ນໄປໄດ້ ລົງໄປໄດ້. ສະຫຼຸບກໍຄືເຄື່ອງມືໂຕນີ້ ເສັ້ນນີ້ມັນຈະຢູ່ ມັນຈະອ້ອມ ມັນຈະໂອບກາບຢູ່ເນາະ. ກາບມັນຈະຢູ່ດ້ານໃນສະເໝີ ເວລາທີ່ມັນສະແລັບອອກມາປຶບ ມັນຈະກັບເຂົ້າໄປຄືນເນາະ. ແຕ່ມັນຈະກັບຮູບແບບໃດກໍຕ້ອງມາເບິ່ງຫັ້ນເນາະ. ຈົບແທ່ງທຽນໜຶ່ງ ອັນນີ້ມັນປິດ ເຊິ່ງເວລາທີ່ມັນປິດ ແລ້ວມັນມາຕໍ່ເປັນເສັ້ນນີ້ ມັນຈະເໜັງຕີນບໍ່ໄດ້. ອັນນີ້ເຂົາເອີ້ນວ່າ TMA ເຊິ່ງມັນກໍມີທົ່ວໄປຢູ່ແລ້ວ ແຕ່ວ່າໂຕນີ້ເຮົາພັດທະນາມາ 4 ປີລະເນາະ ແລ້ວກະພະຍາຍາມປັບໃຊ້ ແລ້ວກະຄ່ອນຂ້າງເຂົ້າໃຈຮູບແບບການໃຊ້ງານເນາະ ກໍເລີຍເອົາມາສົ່ງຕໍ່ເນາະ. ບໍ່ແມ່ນຢູ່ອິນເຕີເນັດບໍ່ມີໃດ໋ ມີເນາະ ແຕ່ວ່າການໃຊ້ງານອາດຈະບໍ່ແມ່ນແບບນີ້ເນາະ. ສະນັ້ນກໍເນັ້ນສັນຍານຊັອດຢ່າງດຽວເນາະ. ຊັອດຊຸດນີ້ເນາະ ຊຸດນີ້ຂຶ້ນມາເນາະ ຄ່ອນຂ້າງແຮງເນາະ ອາດຈະແພ້ແຖວໆນີ້ເນາະ ແລ້ວກໍມາຊະນະແຖວນີ້ເນາະ ກະຈະລັກສະນະນີ້ເນາະ. ກະສະນັ້ນພະຍາຍາມເບິ່ງໂມເມັນຕັມຊ່ວຍ M15 M30 H1 ຈະເປັນເດເທຣດ ຖືອໍເດີໜຶ່ງມື້ສອງມື້ເບິ່ງສ່ຳນີ້ເນາະ. ແຕ່ຖ້າຖືອໍເດີແບບລະດັບແບບເປັນທິດໜຶ່ງສອງທິດ ກໍອາດຈະເບິ່ງ M30 H1 H4 ເນາະ. ແຕ່ຖ້າຖືອໍເດີລະດັບເດືອນ ອາດຈະເບິ່ງ H1 H4 ແລ້ວກໍເດເນາະ. ດຽວຈະເພີ່ມເດເຂົ້າມາໃຫ້ເນາະ ຈະເພີ່ມເດເຂົ້າມາໃຫ້. ສຳລັບໂກສະໄນເປີນີ້ຈະມີປະມານນີ້ເນາະ. ດຽວນີ້ເຮົາເຫຼືອເວລາປະມານ 12 ນາທີເນາະ ມີເວລາຊົ່ວໂມງໜຶ່ງເນາະ. ເຊິ່ງສອງໂຕໃຊ້ງານບໍ່ຍາກເນາະ. ອັນນີ້ຈະເປັນເຄື່ອງມືຫຼັກ ກໍເລີຍອະທິບາຍຄ່ອນຂ້າງລະອຽດໜ້ອຍໜຶ່ງ. ຜູ້ໃດມີຄຳຖາມ ມີຄຳຖາມຖາມໄດ້ເນາະ. ຖ້າບໍ່ມີຄຳຖາມເຮົາໄປຕໍ່ໄດ້. ຖ້າບໍ່ມີຄຳຖາມພິມຜ່ານເນາະ. ຖ້າມີເປີດໄມກໍໄດ້ ພິມກໍໄດ້. ສະບາຍດີ. ໂດຍ. ໂດຍ ອາຈານ ຂໍຖາມໜ້ອຍໜຶ່ງແດ່ ອັນ ກ່ຽວກັບເຄື່ອງມືໂຕນີ້ນີ້ ມັນເກີດຂຶ້ນຊ້າໜ້ອຍໜຶ່ງ ຫຼືວ່າໄວສ່ຳໃດອາຈານ? ມັນຈະມີຊ່ວງທີ່ຊ້າແລ້ວກໍໄວເນາະ ແຕ່ວ່າຄ່ານະປັດຈຸບັນນີ້ ເຮົາພະຍາຍາມປັບໃຫ້ມັນແມ່ນທີ່ສຸດ. ສຳລັບໂກສະໄນເປີນີ້ ເຮົາຈະແນະນຳສອງທາມເຟຣມເດີ. ສຳລັບເດເທຣດ ຫຼືວ່າຖືອໍເດີໜຶ່ງມື້ສອງມື້ ກໍຈະເປັນ M15 ກັບ M30 ສອງທາມເຟຣມທີ່ດີທີ່ສຸດເນາະ. ແຕ່ຖ້າສະວິງເທຣດກໍໃຫ້ເບິ່ງ H1 ແລ້ວກໍຣັນອໍເດີໄປເລີຍເນາະ. ສ່ວນທາມເຟຣມອື່ນກໍລອງໄປແບັກເທສຕື່ມເນາະ ເປັນຄ່າທີ່ດີທີ່ສຸດນະປັດຈຸບັນນີ້ແລ້ວເນາະ. ເຫັນເນາະ ສັງເກດວ່າສັນຍານນີ້ມັນ ບາງອັນມັນຈະເປະໆເລີຍເນາະ ມັນຈະເປະໆ. ອັນນີ້ຄືສັນຍານທີ່ເກີດໄວເນາະ ທີ່ເກີດໄວ ເກີດໄວເນາະ ເປັນສັນຍານທີ່ເກີດໄວ. ແຕ່ວ່າເນື່ອງຈາກຊຸດນີ້ທີ່ເຮົາບາຍ ເຮົາກໍສວນໂມເມັນຕັມເນາະ. ສະນັ້ນສັນຍານນີ້ເປັນຄ່າທີ່ດີທີ່ສຸດທີ່ເຮົາປັບຄ່ານະປັດຈຸບັນນີ້ເນາະ. ເຊິ່ງຖ້າຕະຫຼາດມັນ ມູບເມັນມັນປ່ຽນ ອີ່ຫຍັງມັນປ່ຽນ ເຮົາອາດຈະມີການປັບຄ່າເພີ່ມເຕີມເນາະ ແຕ່ມັນຈະມີແບບໃຊ້ທີ່ຫຼາກຫຼາຍຂຶ້ນເນາະ. ດຽວຈະບອກວິທີໃຊ້ງານໃຫ້ມັນດີຂຶ້ນກວ່ານີ້. ອັນນີ້ແບບສອນໄປເທື່ອລະໂຕ ເທື່ອລະໂຕໄປ. ໂດຍອາຈານ ໂດຍ ຂອບໃຈເດີ. ໂອເຄເນາະ ສັງເກດງ່າຍໆເລີຍເນາະວ່າ ສົມມຸດວ່າເທຣນມັນເປັນຂາຂຶ້ນແບບນີ້ນະ ຄັນເຮົາຫຼິ້ນບາຍເນາະ ຕາມຄອນດິຊັນເນາະ ແຖວນີ້ບໍ່ເຂົ້າເນາະ ເຂົ້າແຕ່ມັນຢູ່ລຸ່ມເນາະ ແຖວນີ້ກໍຍັງບໍ່ຮອດຊ້ຳເນາະ ແຖວນີ້ອາດຈະຮອດ ເນາະ. ແຕ່ຖ້າເຮົາຫຼິ້ນເຊລແລ້ວສວນໂມເມັນຕັມນີ້ນະ ມັນຈະແຜ່ລົວໆເລີຍເນາະ. ເຊລບໍ່ໄປ ເຊລບໍ່ລົງ ເຊລບໍ່ລົງ ແຜ່ເລື້ອຍໆເນາະ. ຊຸດນີ້ອາດຈະລົງເນາະ ຫຼືວ່າອາດຈະລົງໜ້ອຍໜຶ່ງແລ້ວຂຶ້ນ ລົງໜ້ອຍໜຶ່ງແລ້ວຂຶ້ນ ແບບນີ້ ກໍແລ້ວແຕ່. ຄັນເຮົາເປັນສາຍແບບສວນເທຣນ ແລ້ວຢາກໄປເຊລສັ້ນ ເຮົາກໍລອງໄປປັບໃຊ້ເບິ່ງ. ອັນນີ້ກໍບໍ່ໄດ້ບັງຄັບເນາະວ່າເຮົາຈະໃຊ້ໃນຮູບແບບໃດເນາະ. ແຕ່ຖ້າຫຼິ້ນບາຍເນາະ ໜຶ່ງ ສອງ ສາມ ສີ່ເນາະ ເຮົາຊະນະແລ້ວ ຄັ້ງທີສີ່ ຄັ້ງທີຫ້າ ຂຶ້ນໄປໜ້ອຍໜຶ່ງແລ້ວລົງມາເນາະ ກໍແພ້ໄປເນາະ. ໂມເມັນຕັມກໍອາດຈະເລີ່ມປ່ຽນແຖວໆນີ້ເນາະ. ສະນັ້ນນີ້ ເວລາທີ່ເຮົາຫຼິ້ນຕາມເທຣນເນາະ ໂອກາດຊະນະກໍຫຼາຍເນາະ. ແຖວນີ້ນີ້ເປັນຮູບແບບຂອງໄຊເວດາວເນາະ ເຊລແຖວນີ້ລົງມາກໍຊະນະ. ສົມມຸດເນາະ ບາຍຂຶ້ນໄປເນາະ ເຊລລົງມາເນາະ. ສັງເກດວ່າເຮົາຈະຫຼິ້ນແຄ່ຢູ່ໃນກອບເທົ່ານັ້ນເດ້ເນາະ. ເກີດສັນຍານແຖວເຄິ່ງກາງຢ່າເຂົ້າເນາະ. ຊຸດນີ້ແພ້ເນາະ ແຕ່ກໍຊະນະຊຸດນີ້ເນາະ. ຊຸດນີ້ບໍ່ໄດ້ເຂົ້າ ອາດຈະໄດ້ເຂົ້າຢູ່ແຖວໆນີ້ເນາະ. ຊຸດນີ້ຕ້ອງເບິ່ງຕົວຈິງວ່າຈະຮອດບໍ່ເນາະ ເພາະວ່າມັນມີການເໜັງຕີງເນາະ. ຖ້າບໍ່ຮອດກໍອາດຈະບໍ່ໄດ້ເຂົ້າ ເຂົ້າຊຸດນີ້ກໍແພ້ເນາະ ແລ້ວກໍມາແກ້ຊຸດນີ້ຂຶ້ນໄປກໍຊະນະ ກໍຈະເກີດລັກສະນະແບບນີ້ເນາະ. ສະນັ້ນເຮົາຕ້ອງເບິ່ງໃຫ້ອອກວ່າຕະຫຼາດເກີດເທຣນແຮງສ່ຳໃດເນາະ. ຖ້າມັນເກີດເທຣນແຮງຫັ້ນເນາະ ຄືທີ່ບອກໄປເມື່ອກີ້ເນາະ ກາຟເດ້ງຂຶ້ນມາເນາະ ສ້າງໄຮໄວ້ແລ້ວບໍ່ມາໂອເວີແລັບເນາະ ເນາະ ໄຮກັບໄຮນີ້ບໍ່ລົງມາສຳຜັດກັນ ແບບນີ້ນີ້ເຮົາເຊລແບບຈະເລະເລີຍໄດ໋ ແບບນີ້ເນາະ ເຊລຈະແພ້ລົວໆເລີຍແບບນີ້ນະ ຊຸດນີ້ເນາະ. ຖ້າມັນບໍ່ລົງມາໂອເວີແລັບກັນນີ້ ສະແດງວ່າເທຣນມັນແຮງລະ ໂດຍສະເພາະເບິ່ງແທ່ງທຽນຂຶ້ນມາ ສະເພາະຊຸດນີ້ທີ່ພຸ່ງຂຶ້ນມາກະປະມານ 6,000 7,000 ຈຸດລະເນາະ. ສະນັ້ນນີ້ທຸກເຄື່ອງມືນີ້ຈະມີຈຸດອ່ອນສະເໝີເນາະ ແລະເປັນສາເຫດທີ່ເຮົາບໍ່ສາມາດໄປຂຽນເປັນ EA ເນາະ. ຖ້າຂຽນເປັນ EA ມັນຈະເຂົ້າຕາມສັນຍານເບິດເລີຍ ມັນກໍເລີຍຕ້ອງເປັນຄົນທີ່ຕ້ອງເບິ່ງ ແລ້ວກະກອງສັນຍານເທຣດດ້ວຍຄອນດິຊັນ ໜຶ່ງ ສອງ ສາມ ທີ່ເຮົາບອກໄປ. ຜູ້ໃດມີຄຳຖາມເປີດໄມເນາະ ຖ້າບໍ່ມີຄຳຖາມພິມຜ່ານເນາະ. ດຽວເຮົາຈະໄປສອງໂຕສຸດທ້າຍເນາະ ເຊິ່ງເມນຫຼັກກໍຈະມີແຄ່ໂຕນີ້ແຫຼະ. ໂຕນີ້ເທຣດຕາມເທຣນ ຊ່ວງໄຊເວເນາະ ຫ້າມເທຣດເນາະ. ໂຕນີ້ເປັນຊ່ວງທີ່ເທຣດຊ່ວງໄຊເວ ໄຊເວອັບ ໄຊເວດາວ ໄຊເວທຳມະດາ ເທຣດໄດ້ສາມຊ່ວງ. ເວລາທີ່ເກີດເທຣນແທ້ໆ ຫ້າມເທຣດເຄື່ອງມືໂຕນີ້. ໃນກາຟມັນກໍຈະມີແຄ່ສ່ຳນີ້ແຫຼະ ມີຂຶ້ນ ມີລົງ ແລ້ວກໍມີໄຊເວພັກໂຕ ມັນບໍ່ມີນອກເໜືອຈາກນີ້ເນາະ. ສະນັ້ນນີ້ ເຄື່ອງມືຫຼັກເຮົາກໍເລີຍອອກແບບແຄ່ສອງຢ່າງ ເພາະໃນມູຟເມັນຕະຫຼາດມັນບໍ່ມີແບບອື່ນເລີຍເນາະ. ຕໍ່ມາຄືໂຊນເນາະ ໂຊນນີ້ມັນຈະລົບ ຫຼືວ່າຈະຫາຍໄປຕອນທີ່ກາຟນີ້ມາ ຂຶ້ນມາເນາະ. ສົມມຸດວ່າກາຟນີ້ຍັງບໍ່ຂຶ້ນມາປຶບ ກໍລະນີທີ່ເຮົາເຂົ້າເນາະ ກໍລະນີທີ່ເຮົາເຂົ້າເນາະ ດຽວເຮົາຕັດກາຟເບິ່ງແຖວນີ້ມີໂຊນບໍ່ເນາະ. ແຖວນີ້ກໍຈະມີໂຊນຂອງມັນເນາະ ແຖວນີ້ເນາະ. ກໍລະນີທີ່ກາຟຂຶ້ນມາແລ້ວມັນເກີດສັນຍານເນາະ ສົມມຸດວ່າໃຊ້ຄູ່ກັບໂຕໂກສະໄນເປີເນາະ ໂຕໂກສະໄນເປີເນາະ ສົມມຸດວ່າມັນເກີດສັນຍານແບບນີ້ ສົມມຸດວ່າມັນເກີດສັນຍານແບບນີ້ເນາະ ກໍລະນີທີ່ເຮົາບໍ່ວາງ SL ຢູ່ນີ້ເນາະ ເຮົາກໍຕ້ອງວາງຢູ່ນອກໂຊນແບບນີ້ເນາະ. TP ຂອງເຮົາກໍອາດຈະລົງມາເປັນແນວຕ້ານຢູ່ລຸ່ມບໍ ແບບນີ້. ອັນນີ້ແລ້ວແຕ່ເຮົາໄປປັບໃຊ້ເນາະ ໃຫ້ມັນຍືດຫຍຸ່ນໃນສ່ວນຂອງຕະຫຼາດເນາະ. ເກີດສັນຍານຢູ່ຊຸດນີ້ປຶບເນາະ ເຮົາຄິດວ່າ ເຮົາວາງກ້ອງໂຊນນີ້ຈະດີກ່ອນແບບນີ້ TP ເສັ້ນທີສອງບໍ ຫຼືວ່າກ່ອນທີ່ຈະຮອດໂຊນແບບນີ້. ອັນນີ້ກະທຸກຄົນຕ້ອງລອງໄປເທຣດ ແລ້ວກະແບັກເທສ ແລ້ວກະເກັບສະຖິຕິເບິ່ງວ່າແບບໃດມັນໃຊ້ດີ. ເພາະເຄື່ອງມືໂຕນີ້ມັນເປັນແບບຍືດຫຍຸ່ນ ທີ່ເຮົາສາມາດປັບໃຊ້ ແລ້ວກະປະຍຸກໃຊ້ໄດ້ຫຼາຍແບບເນາະ. ດຽວຕໍ່ໄປຫຼັງຈາກຈົບເນາະທີ່ສອນນີ້ກະ ດຽວເຮົາຈະພັກເບຣກປະມານ 15 ນາທີເນາະ. ແຕ່ທຸກຄົນບໍ່ຕ້ອງອອກກໍໄດ້ເນາະ ດຽວຈະຂໍສາກກ້ອງໜ້ອຍໜຶ່ງ ເພາະວ່າໄຟມັນຈະດັບ. ແລ້ວກະດຽວອາຈານສິດຈະມາສອນໃຊ້ເນາະ ເຄື່ອງມືເນາະ ອີກແບບໜຶ່ງ ອີກເວີຊັນໜຶ່ງ ເຊິ່ງເປັນແບບທີ່ເພິ່ນແບັກເທສ ແລ້ວກະເພິ່ນຄ່ອນຂ້າງຖະໜັດໃນການເທຣດເນາະ ເຊິ່ງວິນເຣດທີ່ເພິ່ນເກັບກໍປະມານ 70-80% ເນາະ ສະຖິຕິກະຄ່ອນຂ້າງດີ ເນາະ. ສຳລັບໂຊນໂຕນີ້ກໍຊິມີແຕ່ປະມານນີ້ເນາະ, ມີແຕ່ວ່າເຮົາເອົາມາໄວ້ເປັນຈຸດວາງ SL ເທົ່ານັ້ນເນາະ. ແຕ່ຖ້າມັນໄກແບບນີ້ ເຮົາກໍບໍ່ຕ້ອງວາງ, ວາງເໜືອເສັ້ນທີສອງກໍໄດ້ເນາະ, ຫຼືເຮົາຈະໃຊ້ຄູ່ກັບ Infinity ກໍໄດ້ ແບບນີ້ເນາະ, ໃຊ້ຄູ່ກັບ Infinity ເນາະ. ເຊັ່ນກາບລົງມາແບບນີ້ເນາະ, ເຮົາບໍ່ຮູ້ວ່າຈະວາງ SL ຢູ່ໃສ ກໍວາງຢູ່ໃຕ້ໂຊນແບບນີ້. TP ອາດຈະເປັນ High ເດີມບໍ ຫຼືຈະຟິກເປັນ R ກໍໄດ້ ຫຼືຈະເບິ່ງຕາມໜ້າງານກໍໄດ້ຄືກັນເນາະ. ມັນຈະມີໂຊນທຸກໂຊນໃນແຖວນີ້, ແຕ່ວ່າເວລາທີ່ກາບຜ່ານໄປປຶບ ໂຊນມັນຈະຫາຍເນາະ. ກະອັນນີ້ທຸກຄົນຕ້ອງລອງເບິ່ງເນາະ, ຕ້ອງລອງໄປ backtest ແລ້ວກໍລອງເກັບສະຖິຕິເບິ່ງເນາະ, ລອງ backtest ແລ້ວກໍລອງເກັບສະຖິຕິເບິ່ງເນາະ ວ່າຈະໃຊ້ໂຊນໂຕໃດທີ່ມັນເໝາະ. ດຽວເຮົາລອງເບິ່ງ ແຖວໆນີ້ໜ້າຈະມີໂຊນງາມຢູ່ເນາະ. ຄືລັກສະນະແບບນີ້ ເວລາທີ່ມັນຂຶ້ນມາແລ້ວມັນເກີດສັນຍານນີ້ ເຮົາອາດຈະວາງຢູ່ເນາະ ໃຕ້ນອກໂຊນເລີຍກໍໄດ້ ແບບນີ້ບໍ່ຕ້ອງຄິດຖີ່ຫຼາຍ ແບບນີ້ ແລ້ວກໍລັນມາເນາະ ຫຼືເຮົາຈະວາງຢູ່ເໜືອແມ່ນ້ຳກໍໄດ້ເນາະ. ຈຸດວາງນີ້ຂອງ Infinity ຈະມີ ໜຶ່ງ ເໜືອໂຊນ, ສອງ ມາເໜືອແມ່ນ້ຳ, ສາມ ມາເໜືອແທ່ງທຽນທີ່ເກີດ PA ເນາະ. ຂຶ້ນກັບອັນນັ້ນແຫຼະ ຂຶ້ນກັບບາງອັນນັ້ນເນາະ ບາງເຫດການເນາະ. ອັນນີ້ເຮົາລອງໄປ backtest ແລ້ວກໍເກັບສະຖິຕິເບິ່ງ. ສົມມຸດເຮົາຈະເທຣດແບບນີ້ເນາະ ເໜືອໄສ້ທຽນໂຕທີ່ມັນເກີດສັນຍານກໍໄດ້ເນາະ ໄສ້ທຽນໂຕນີ້ເນາະ. ສະນັ້ນຈຸດວາງມັນຈະມີ ໜຶ່ງ ເໜືອໄສ້ທຽນ, ສອງ ເໜືອແມ່ນ້ຳ, ສາມ ເໜືອໂຊນເນາະ. ເຮົາໄປເບິ່ງວ່າຈຸດໃດທີ່ມັນໂອເຄເນາະ. ກໍລະນີນີ້ ໂອ້ ມັນເໜືອໂຊນນີ້ມັນໄກແຮງ ບາດນີ້ເຮົາກໍອາດຈະວາງເໜືອແມ່ນ້ຳເອົາ ຖ້າແບບມັກແບບປອດໄພເນາະ ເໜືອແມ່ນ້ຳໜ້ອຍໜຶ່ງກໍໂອເຄລະເນາະ ເພາະວ່າໂດຍປົກກະຕິກາບນີ້ມັນຂຶ້ນມາມັນຈະບໍ່ຜ່ານແມ່ນ້ຳເດ້ເນາະ. ແຕ່ຖ້າ ໂອ້ຍ ມັນຍັງໄກຢູ່ ວາງເໜືອແທ່ງທຽນຊະ ຊຸດນີ້. ອັນນີ້ກໍລອງໄປປັບໃຊ້ເບິ່ງວ່າທຸກຄົນຢາກລີດ RR ປະມານເທົ່າໃດເນາະ ມັກວາງ SL ແຄບຫຼືໄກເນາະ. ນີ້ແຕ່ແບບທີ່ໃຫ້ເລືອກມີແຄ່ສາມແບບເທົ່ານັ້ນ. ອັນນີ້ກໍຄືການໃຊ້ໂຊນເນາະ. ທຸກຄົນມີຄຳຖາມບໍ່? ໂຕສຸດທ້າຍເນາະ SMC ເນາະ ໂຕນີ້ເນາະ. ຖ້າຜູ້ໃດເປັນສາຍເທຣດ SMC ນີ້ອາດຈະມັກເນາະ. ໃນ SMC ນີ້ຈະມີເນາະ ທຸກຢ່າງເດີ ທຸກຄົນສາມາດເຂົ້າໄປທີ່ການເຊັດຄ່າໄດ້ເລີຍເນາະ. ຄືໂຊນນີ້ເນາະ ເຮົາສາມາດໃຫ້ມັນໂຊ High ໄດ້ເນາະ ຄືໂຊນເຮົາສາມາດໃຫ້ມັນໂຊ High ໄດ້ເນາະ. ມັນຈະມີ High ຂອງ Day ເນາະ ຂອງ Week ຂອງ Month ແບບວ່າ High ຂອງແທ່ງທຽນປັດຈຸບັນນີ້ມັນຮອດໃສເນາະ ມັນກໍຈະບອກເນາະ. ອັນນີ້ເປັນ Day ເນາະ ໂຕ D ຄື Day ເດີ ເບິ່ງໂຕເຄິ່ງກາງເນາະ. ໂຕ W ຄື Week ຄື High ຂອງອາທິດ ອາທິດນີ້ High ມັນມາຮອດນີ້ Low ຂອງມັນມາຮອດນີ້ ແລ້ວກໍເດືອນເນາະ ທາງເທິງເປັນໂຕ M ຄື Month ຄືເດືອນເນາະ. ໃນເດືອນນີ້ມັນເຄີຍມາຮອດຈຸດສູງສຸດສ່ຳນີ້ ແລະ ຈຸດຕ່ຳສຸດນີ້ມັນຢູ່ໃສ ກໍເບິ່ງເນາະ. ອັນນີ້ເຮົາສາມາດເຮັດໃຫ້ມັນໂຊໄດ້ ແຕ່ຖ້າບໍ່ຢາກໃຫ້ມັນໂຊກໍປິດ. ຢາກໄດ້ສີແບບໃດ ປັບສີຕາມໃຈເນາະ ຕາມໃຈ. ສ່ວນ SMC ຄືກັນເນາະ SMC ເຮົາເຂົ້າມາ ເຮົາກໍສາມາດປັບຄ່າໄດ້ ປັບສີໄດ້ເນາະ. ເຊິ່ງ SMC ນີ້ມັນຈະໂຊຢູ່ສອງແບບເນາະ ກໍຄື High ກັບ Low ແມ່ນເນາະ. High ກໍ High ເນາະ Low High ແມ່ນບໍ່? ແລ້ວກໍ High ກໍ Low Low ກໍ Low ເນາະ. ກໍຊິເບິ່ງແຄ່ High ກັບ Low ກໍໄດ້ເນາະ High ກັບ Low ກໍໄດ້ເນາະ. ເຊິ່ງຢູ່ຈຸດນີ້ເນາະ ມັນຈະມີໂຕ Strong High ກັບ Strong Low ເນາະ. ເວລາທີ່ເກີດ Strong High ແບບນີ້ເນາະ ໃຫ້ຮູ້ເລີຍວ່າ ມັນເປັນອັນ High ທີ່ແຂງແຮງສຸດນີ້ ມັນເດ້ງຂຶ້ນມາ ເຮົາສາມາດທີ່ຈະ Sell ໄດ້ເນາະ Sell ໄດ້ເນາະ. ແຕ່ກໍຢູ່ເງື່ອນໄຂຂອງ Structure ເນາະ. ຖ້າທຸກຄົນຢາກເບິ່ງແຄ່ High ກັບ Low ແລ້ວກໍເບິ່ງຈຸດທີ່ມັນແຂງແຮງເນາະ ກໍສາມາດເຂົ້າເບິ່ງແຕ່ສ່ຳນີ້ໄດ້ເນາະ. ເຊັ່ນມັນເກີດ Strong Low ຊຸດນີ້ເນາະ ກາບຫຍໍ້ລົງມາ ເຮົາສາມາດເຂົ້າໄດ້. ອັນນີ້ມັນ Confirm ມັນຢ້ຳສອງເທື່ອ ກໍຄືຊຸດນີ້ເປັນຊຸດທີ່ແຂງແຮງທີ່ສຸດລະເນາະ. ຊຸດນີ້ເຮົາສາມາດ Run Order ກໍໄດ້ເນາະ ເຮົາສາມາດທີ່ຈະໃຊ້ເປັນຈຸດທີ່ Confirm ໃນການຫຍໍ້ມາແລ້ວເຂົ້າ Order ຫຍໍ້ມາແລ້ວເຂົ້າ Order ເຮົາຈະໄດ້ສອງຊຸດທີ່ຄ່ອນຂ້າງມີຄຸນນະພາບດີເນາະ. ເຊິ່ງມັນເກີດ Strong High ຊຸດນີ້ເນາະ ຖືວ່າໂຄງສ້າງຂອງມັນຍັງບໍ່ເສຍເນາະ. ຖ້າຕາມເບິ່ງນີ້ ໃຫ້ທຸກຄົນໄປ ຄລິກເນາະ ໄປຕິກໂຕນີ້ເດີ Show Swing Structure ເນາະ Show Swing Structure ເນາະ ໂຕນີ້ທຸກຄົນ. ຖ້າໂຊໂຕນີ້ມັນຈະໂຊ CHoCH ກັບ BOS ເນາະ ຂຶ້ນມາເນາະ. ເພາະວ່າໃນການເທຣດເນາະ ໃນການເທຣດກໍຄື ເວລາທີ່ມັນເກີດ CHoCH ແລ້ວເກີດ Strong Low ເນາະ ເຮົາຈະເຂົ້າໄດ້ທັນທີເນາະ. ແຕ່ຖ້າມັນເກີດ CHoCH ແລ້ວບໍ່ມີ Strong Low ຢູ່ດ້ານນີ້ເນາະ ເຮົາຕ້ອງລໍໃຫ້ມັນເກີດ BOS ກ່ອນເນາະ. ຄື CHoCH ຄື Change of Character ເນາະ ຄືຈຸດທີ່ມີການປ່ຽນຖ່າຍໂຄງສ້າງເນາະ ຫຼືວ່າເກີດຈາກໂຄງສ້າງເກີດ buy ຂຶ້ນມາດີໆ ຍົກ high ຍົກ low ຂຶ້ນມາ ແລ້ວກາບເກີດມີການປ່ຽນຖ່າຍໂຄງສ້າງເນາະ ແຕ່ຍັງບໍ່ໄດ້ຄອນເຟີມ. ເຮົາຈະຄອນເຟີມອີກເທື່ອໜຶ່ງກໍຄື BOS ເນາະ BOS ຄື Break of Structure ເນາະ. ກໍຄືມີການປ່ຽນຖ່າຍໂຄງສ້າງສຳເລັດ ຈາກເທຣນຂາຂຶ້ນເປັນຂາລົງເນາະ. ຊຸດນີ້ກໍຄືຫຼິ້ນໄດ້ເນາະ. ສະນັ້ນໃນ SMC ນີ້ ຖ້າຜູ້ໃດຢາກຈັບ Swing High Swing Low ໄວ້ເປັນຈຸດວາງ SL ກໍໄດ້ເນາະ. ແຕ່ສຳລັບຈຸດເທຣດນີ້ ເວລາທີ່ມັນເກີດ CHoCH ເນາະ ເຮົາເບິ່ງດູມີ Strong Low ບໍ່ ຖ້າມີຫຍໍ້ຂຶ້ນມາ buy ໄດ້ເນາະ. ແຕ່ຖ້າເກີດ CHoCH ລົງມາເນາະ ແລ້ວບໍ່ມີ Strong High ຢູ່ດ້ານເທິງ ເຮົາລໍໃຫ້ມັນເກີດ BOS ເດ້ງຂຶ້ນໄປຈຶ່ງ sell ເນາະ ເດ້ງເນາະ. ເກີດ Strong Low ແລ້ວເກີດ CHoCH ຊຸດນີ້ຫຍໍ້ລົງມາ ເຮົາສາມາດເຂົ້າໄດ້ແມ່ນເນາະ ເພາະເກີດ CHoCH ຊຸດນີ້ກໍບໍ່ໄດ້ເກີດ Strong High ເນາະ ແລ້ວມາເກີດຢ້ຳອີກເທື່ອໜຶ່ງປຶບ ຫຍໍ້ລົງມາ ເຮົາກໍສາມາດເຂົ້າໄດ້ແບບນີ້ເນາະ. ຫຼັງຈາກນັ້ນມັນເກີດ BOS ເຮົາກໍຫຼິ້ນໄປເລື້ອຍໆ ຫຍໍ້ buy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  ໄປເລື້ອຍໆເນາະ. ເວລາທີ່ມັນເບຣກຄັ້ງແລກເນາະ ເຮົາຕ້ອງລໍໃຫ້ມັນເກີດ BOS ອີກຄັ້ງໜຶ່ງເນາະ ຊຸດນີ້ໃຫ້ເກີດ BOS ເນາະ. ຖ້າບໍ່ເກີດ BOS ເຮົາກໍຫຼິ້ນຕາມນີ້. ອັນນີ້ເຄື່ອງມືຂອງ SMC ແຕ່ຖ້າເຮົາຈະມາໃຊ້ຄູ່ກັບເນາະ ຄູ່ກັບ Infinity Trade ເນາະ ເພາະວ່າ SMC ນີ້ຈະເປັນສາຍຄ່ອນຂ້າງຫຼິ້ນຕາມເທຣນເນາະ ກໍຄືຫາອໍເດີຂອງລາຍໃຫຍ່ເນາະ ຫຼືວ່າ Smart Money Concept ເນາະ. ເຮົາໃຊ້ Infinity ຈັບຊ່ວຍກໍໄດ້ເນາະ. ກາບຢືນເໜືອແມ່ນ້ຳແລ້ວບໍ່ ເຊິ່ງເຮົາຈະເຫັນຊຸດນີ້ເນາະ. ຖ້າເຮົາຍັງບໍ່ໝັ້ນໃຈ ເຮົາກໍລໍຊຸດນີ້ກໍໄດ້ເນາະ. ກາບຢືນເໜືອແມ່ນ້ຳແລ້ວລົງມາເນາະ ເກີດສັນຍານ long ເນາະ ກໍຂຶ້ນໄປເນາະ ລໍຫຍໍ້ ແລ້ວກໍ buy ຂຶ້ນໄປເນາະ. ອັນນີ້ເຮົາສາມາດມາປັບໃຊ້ໄດ້ເນາະ. ຊຸດນີ້ເນາະ ເກີດ BOS ລົງມາເນາະ ເໝາະກັບຕ່ຳກວ່າແມ່ນ້ຳ ກາບຣີບາວຂຶ້ນໄປເນາະ ຫາສັນຍານ short ລົງມາເນາະ. ກໍແບບນີ້ເຮົາກໍສາມາດທີ່ຈະມາໃຊ້ຄູ່ກັນໄດ້ເນາະ ໃຊ້ຄູ່ກັນໄດ້. ໂຕນີ້ໃຊ້ຄູ່ກັບໂຕນີ້ ຫຼືຈະໃຊ້ຄູ່ກັບ Gold Sniper ກໍໄດ້ເນາະ. ນີ້ແລ້ວແຕ່ເຮົາຖະໜັດໃຊ້ເນາະ. ເຮົາຖະໜັດໃຊ້ແບບໃດ ເຮົາກໍໃຊ້ແບບນັ້ນເນາະ. ເຮົາຈະໃຊ້ຄູ່ກັນກໍໄດ້ ແບບນີ້ກໍໄດ້ເນາະ. ແຕ່ວ່າຖ້າໂຕທີ່ເໝາະທີ່ສຸດກໍ Infinity ເນາະ. ສະນັ້ນນີ້ກໍລອງໄປ backtest ເນາະ ກໍລອງໄປເກັບສະຖິຕິເບິ່ງເນາະວ່າ ເຮີ້ຍ ແບບທີ່ເຮົາໃຊ້ ແບບໃດໃຊ້ດີເນາະ. ແຕ່ສ່ວນໂຕທີ່ໃຊ້ນີ້ຈະໃຊ້ Gold Sniper ເນາະ ຄູ່ກັບ Infinity ເນາະ ຄູ່ກັບ Infinity ເນາະ ແລ້ວກະຈະໃຊ້ SMC ເນາະ ເປັນຮູບແບບຂອງ Swing Trade ກໍຄືລໍໃຫ້ກາບນີ້ຕ່ຳກວ່າແມ່ນ້ຳເນາະ. SMC ອາດຈະບໍ່ໃຊ້ກໍໄດ້ເນາະ ຄັນເຮົາເນາະ. ສ່ວນໂຕຈະໃຊ້ສອງໂຕເນາະ ໂຕຫຼັກເລີຍ ສອງໂຕຫຼັກນີ້ປະກອບເຂົ້າກັນເນາະ. ສຳລັບຄົນໃໝ່ອາດຈະມີບັນຫາເລື່ອງຂອງການວາງ SL ອາດຈະໃຊ້ໂຊນເຂົ້າມາປະກອບນຳກໍໄດ້ເນາະ ເຂົ້າມາປະກອບນຳເນາະ ຫຼືຈະໃຊ້ High ໃຊ້ Low ມາປະກອບນຳກໍໄດ້ເຊັ່ນດຽວກັນເນາະ. ສ່ວນໂຕກໍຈະໃຊ້ແຄ່ສ່ຳນີ້ເນາະ ລໍເບິ່ງວ່າກາບນີ້ມັນຕ່ຳກວ່າແມ່ນ້ຳ ຫຼືຢືນເໜືອແມ່ນ້ຳເນາະ. ຖ້າຕ່ຳກວ່າແມ່ນ້ຳແບບນີ້ປຶບ ເຮົາກໍຫຼິ້ນ sell ລົງມາແບບນີ້ເນາະ. ຖ້າຂຶ້ນໄປບໍ່ຕ່ຳກວ່າແມ່ນ້ຳ ຫຼືວ່າຂຶ້ນໄປໜ້ອຍໜຶ່ງ ມື້ນັ້ນເນາະ ທີ່ແພ້ກໍແພ້ໄປຄືກັນເດ້ເນາະ ແຕ່ກໍຍັງເບິ່ງບໍ່ໄດ້ງາມປານໃດເນາະ ບໍ່ໄດ້ງາມປານໃດເນາະ. ຊຸດທີ່ເບິ່ງວ່າກາບມັນງາມຄືຊຸດນີ້ເນາະ ທີ່ບອກຫັ້ນເນາະ ວ່າມື້ນີ້ກາບງາມເດີ sell ແລ້ວໄດ້ເງິນຫັ້ນເນາະ ຄືມື້ນີ້ ເນື່ອງຈາກກາບນີ້ຕ່ຳກວ່າແມ່ນ້ຳເນາະ ແລ້ວກາບຣີບາວຂຶ້ນມາແຖວໆນີ້ ກໍ short ລົງມາເນາະ. ແຕ່ຖ້າກາບຢືນເໜືອແມ່ນ້ຳເນາະ ຢືນເໜືອແມ່ນ້ຳ ແລ້ວເຮົາກໍລໍສັນຍານເນາະ. ສ່ວນໂຕຈະໃຊ້ Infinity ເນາະ ເປັນໂຕກອງວ່າເຮົາຈະຫຼິ້ນ buy ຫຼື sell ເນາະ ກໍແຄ່ເບິ່ງວ່າມັນຢືນເໜືອແມ່ນ້ຳ ຫຼືຕ່ຳກວ່າແມ່ນ້ຳເທົ່ານັ້ນ. ຖ້າຢືນເໜືອແມ່ນ້ຳປຶບ ສັນຍານເຮົາຈະໃຊ້ຂອງ Gold Sniper ເນາະ. ກໍຄືມັນຕ່ຳກວ່າເສັ້ນແລກເນາະ ເຮົາຈະໄດ້ອໍເດີທີ່ແບບປາຍໄສ້ເລີຍເນາະ. SL ກໍອາດຈະວາງກ້ອງໄສ້ທຽນກໍໄດ້ເນາະ ແບບນີ້ກໍໄດ້ ເຮົາກໍລັນໄປເນາະ ຫຼືຖ້າບໍ່ຂີ້ຖີ່ກໍວາງໃຕ້ນີ້ກໍໄດ້ເນາະ ໃຕ້ຂອງອັນໂຕແບນທີສອງເນາະ ເສັ້ນທີສອງ ແບນທີສອງ ອັນດຽວກັນເນາະ ແບບນີ້ກໍໄດ້ເນາະ. TP ອາດຈະເກັບຢູ່ນີ້ກໍໄດ້ ກໍ 1 ຕໍ່ 5 ລະ. ສົມມຸດວ່າໄມ້ນີ້ກົດໄປ 1000 ຫຼຽນ ກໍໄດ້ມາ 5000 ຫຼຽນ, ແຕ່ຖ້າກົດໄມ້ນີ້ 100 ຫຼຽນ ກໍໄດ້ມາຢູ່ 500 ຫຼຽນ, ແຕ່ຖ້າກົດ 10 ຫຼຽນ ກໍໄດ້ 50 ຫຼຽນ ກໍໂອເຄລະ. ເຮົາບໍ່ຈຳເປັນຕ້ອງເທຣດຕະຫຼອດເນາະ. ສ່ວນໂຕຈະເທຣດລັກສະນະແບບນີ້ເນາະ, ລັກສະນະແບບນີ້ກໍຄືຊອກຫາວ່າກາຟນີ້ມັນຢູ່ຕ່ຳກວ່າແມ່ນ້ຳ ແລ້ວກະເຂົ້າສັນຍານຂອງ Gold Sniper. Gold Sniper ສັນຍານເຊລແມ່ນບໍ່? ເນາະ ອາດຈະວາງໃຕ້ແບນທີສອງແບບນີ້ເນາະ, ລົງມາແຖວນີ້ກໍ TP ລະ 1 ຕໍ່ 6 ລະ ກໍໂອເຄລະເນາະ. ຕ່ຳກວ່າແມ່ນ້ຳ ລໍສັນຍານເຊລຈາກ Gold Sniper ເພາະຖ້າເປັນສັນຍານຊັອດ ມັນຈະເປັນຂອງ Infinity ແລະ ຂອງ Infinity ນີ້ເປັນສາຍທີ່ລັນ Trend Follow ເນາະ, ມັນຈະຄ່ອນຂ້າງໄດ້ລາຄາທີ່ບໍ່ໄດ້ປາຍໄສ້ເນາະ ຫຼືຈະວາງຂຶ້ນເໜືອແມ່ນ້ຳແບບນີ້ກໍໄດ້ເນາະ. ກໍໂອເຄເດ້ ສ່ຳນີ້ 1 ຕໍ່ 3.5 ເນາະ, ລົງທຶນໄມ້ນີ້ໄປສັກ 100 ຫຼຽນ ໄດ້ມາ 350 ຫຼຽນ ກໍໂອເຄເນາະ. ແລ້ວກໍເຂົ້າຈຸດນີ້ ຊຸດນີ້ຄືວາງເໜືອນີ້ເລີຍເນາະ, ອາດຈະເບິ່ງ TP ທີ່ໂລເດີມແບບນີ້ ກໍ 1 ຕໍ່ 5 ເນາະ, ອອກໄມ້ນີ້ໄດ້ມາ 350 ຫຼຽນ, ອອກໄມ້ນີ້ອີກໄດ້ອີກ 500 ຫຼຽນ, ລວມກັນເປັນ 800 ຫຼຽນເນາະ. ຖ້າບໍ່ຈ່າຍເງິນເກັ່ງກະ ທິດນີ້ກໍອາດຈະມີເງິນຈ່າຍທັງອາທິດເນາະ, ແລ້ວກໍລໍຫາຈັງຫວະງາມໆອີກເນາະ ແບບນີ້ເນາະ, ຈຶ່ງເທຣດອີກບາດໜຶ່ງ ແລ້ວກໍຈົບເນາະ. ທິດໜຶ່ງເຮົາເທຣດປະມານສອງເທື່ອກໍພໍລະເນາະ. ບາງຄົນເທຣດສອງໄມ້ໄດ້ແຕ່ 1000 2000 ຫຼຽນ ອາດຈະຢູ່ໄດ້ເປັນເດືອນເນາະ. ສະນັ້ນລະບົບເທຣດນີ້ຈະເປັນລະບົບທີ່ແບບບໍ່ໄດ້ເທຣດທຸກມື້ເນາະ, ອາທິດໜຶ່ງອາດຈະມີແຄ່ຄັ້ງດຽວ ຫຼື ສອງຄັ້ງ, ແຕ່ເຮົາຈະຫາຈັງຫວະທີ່ງາມ ທີ່ງາມເນາະ. ຄືຊຸດນີ້ເນາະ ເຮົາເຂົ້າມາເນາະ ຂຶ້ນມາ ເຮົາເບິ່ງ TP ແຖວໆ ໄຮເດີມແຖວໆນີ້ປະມານ 6000 ຈຸດເນາະ, ແຕ່ກາຟຂຶ້ນມາບໍ່ຮອດແຖວໆນີ້ເນາະ ແລະ ໜ້າງານເຮົາເບິ່ງວ່າ ເອີຍ ມັນຂຶ້ນມາຮອດເທິງລະເນາະ, ເຮົາຄວນທີ່ຈະປິດບໍ່? ຖ້າປິດກະປະມານ 5000 ຈຸດ ອອກ 0.10 ກະໄດ້ 500 ຫຼຽນ ແບບນີ້ເນາະ. ຖ້າຜູ້ໃດພອດໃຫຍ່ອອກໜຶ່ງລັອດໄດ້ 5000 ຫຼຽນ ກະອາດຈະເດືອນໜຶ່ງເທຣດສອງຄັ້ງກະໄດ້ເນາະ, ເດືອນໜຶ່ງກະໄດ້ 10000 ຫຼຽນລະ. ກະເປັນການລົງທຶນທີ່ຄຸ້ມຄ່າ ແລ້ວກະໂອເຄກັບມັນເດ້ເນາະ. ອັນນີ້ຄືວິທີປັບໃຊ້ເດ້ທຸກຄົນ, ລອງປະຍຸກ ແລ້ວກະລອງປັບໃຊ້ເບິ່ງເນາະ. ໂອເຄເນາະ, ກະປະມານນີ້ເນາະ, ດຽວເຈີກັນເນາະໃນພາດຖັດໄປ, ຄລິບຍ້ອນຫຼັງເຮົາມີໃຫ້ຢູ່ແລ້ວເນາະ. ດຽວຂໍອະນຸຍາດປິດກ້ອງ ແລ້ວກະໄມ.